ສະບາຍດີຜູ້ໂດຍສານທຸກທ່ານ, ຍິນດີຕ້ອນຮັບເຂົ້າສູ່ຊ່ອງຈີພາຍລັອດ. ມື້ນີ້ເຮົາຢູ່ກັບລາຍການທີ່ມີຊື່ວ່າ ຖ້ຽວບິນພາທ່ຽວນັ້ນເອງເນາະ. ໃນຕອນນີ້ທຸກທ່ານກໍຄົງຈະສົງໄສເນາະວ່າເປັນຫຍັງເຮົາຄືມາຢືນຖ່າຍຢູ່ໜ້າຮ້ານອາເມຊອນເນາະ. ກ່ອນອື່ນຢາກຈະບອກໃຫ້ທຸກທ່ານຮູ້ກ່ອນເນາະວ່າຖ້ຽວບິນພາທ່ຽວແມ່ນຫຍັງເນາະ. ຖ້ຽວບິນພາທ່ຽວເປັນລາຍການທີ່ຂ້ອຍສ້າງຂຶ້ນມາເນາະ ເພື່ອຢາກຈະສະໜັບສະໜູນການທ່ອງທ່ຽວຂອງປະເທດລາວ ແລະ ຕ່າງປະເທດເນາະ. ຊຶ່ງຂ້ອຍກໍເຄີຍໄດ້ເຮັດລົງໄປແລ້ວເນາະ ປະມານສາມ EP ຊຶ່ງສາມ EP ນັ້ນກໍມັນບໍ່ສົມບູນແບບເນາະ. ຊຶ່ງໃນ EP ນີ້ ໃນທຣິບນີ້ເນາະ ມັນຈະມີການປ່ຽນແປງໜຶ່ງເນາະ ນັ້ນກໍຄື ສະບາຍດີທຸກທ່ານອີກຮອບໜຶ່ງເນາະ. ໃນມື້ນີ້ຂ້ອຍຈະພາທຸກທ່ານເນາະ ໄປທ່ຽວພາກໃຕ້ຂອງປະເທດລາວກັນ. ພາກໃຕ້ຂອງປະເທດລາວ ທຸກທ່ານກໍຄົງຈະຮູ້ແລ້ວເນາະວ່າສະຖານທີ່ທ່ຽວເນາະ ຂອງພາກໃຕ້ປະເທດລາວນີ້ເນາະ ນັ້ນກໍຄືແຂວງຈຳປາສັກ ນະຄອນປາກເຊນັ້ນເອງເນາະ. ສຳລັບທຣິບນີ້ຈະເປັນຈັ່ງໃດເນາະ ຕອນນີ້ຂ້ອຍຢືນຢູ່ທີ່ຮ້ານອາເມຊອນເນາະ ຂອງປ້ຳນ້ຳມັນ ປຕທ ຂອງແຂວງສະຫວັນນະເຂດ ທາງອອກສູ່ເມືອງປາກເຊເນາະ ຊຶ່ງຈະໃຊ້ໄລຍະເວລາໃນການເດີນທາງປະມານ 4 ຊົ່ວໂມງເນາະ. ຄາດວ່າໜ້າຈະຮອດປະມານ 6 ໂມງ 5 ໂມງເນາະ ເພາະວ່າຕອນນີ້ກໍປະມານ 2 ໂມງເຄິ່ງແລ້ວເນາະ. ໂອເຄ ການເດີນທາງຄັ້ງນີ້ຈະເປັນຈັ່ງໃດເນາະ ກໍຢ່າລືມຕິດຕາມຮັບເບິ່ງນຳເນາະ ເພາະວ່າທຣິບນີ້ຈະມີສັກປະມານສີ່ຄລິບ ສາມຄລິບ ກໍແລ້ວແຕ່ໂອກາດທີ່ຂ້ອຍຈະຖ່າຍເນາະ ວ່າຈະເປັນຈັ່ງໃດ ກໍຢ່າລືມຮັບຕິດຕາມນຳເນາະ. ສຳລັບເນື້ອໃນຄລິບນີ້ ຂ້ອຍຈະພາທຸກທ່ານເດີນທາງຈາກແຂວງສະຫວັນນະເຂດ ໄປທີ່ນະຄອນປາກເຊເນາະ ມາເບິ່ງກັນວ່າຈະໃຊ້ເວລາດົນສ່ຳໃດ. ໂອເຄ ໄປເຈີກັນຢູ່ທີ່ແຂວງປາກເຊເນາະ. ໄປ. ສຳລັບການເດີນທາງເນາະ ກໍມີຄວາມສະດວກສະບາຍເນາະ ເນື່ອງຈາກເສັ້ນທາງກໍໄດ້ປັບປຸງແລ້ວ. ໂອເຄເນາະທຸກທ່ານ ຕອນນີ້ພວກເຮົາກໍໄດ້ເດີນທາງມາທີ່ນະຄອນປາກເຊແລ້ວເປັນທີ່ຮຽບຮ້ອຍເນາະ ຊຶ່ງຕອນນີ້ຂ້ອຍຢູ່ທີ່ໜ້າຂອງສະໜາມບິນສາກົນປາກເຊເນາະ. ກໍອີກບໍ່ດົນເນາະ ກໍຈະມີແອບັສເນາະ ເປັນເຮືອບິນຂອງສາຍການບິນລາວທີ່ຈະເດີນທາງມາຮອບດຶກໃນມື້ນີ້ເນາະ ແຕ່ວ່າມັນກໍເປັນແຕ່ແຜນການບິນເທົ່ານັ້ນເນາະ ຊຶ່ງຂ້ອຍບໍ່ຢູ່ແນ່ນອນລະ. ແຕ່ຕອນນີ້ເຮົາກໍມາຮອດນະຄອນປາກເຊແລ້ວເປັນທີ່ຮຽບຮ້ອຍເນາະ ຊຶ່ງໃຊ້ເວລາໃນການເດີນທາງຈາກແຂວງສະຫວັນນະເຂດເນາະ ມາຮອດນະຄອນປາກເຊນີ້ກໍໃຊ້ເວລາປະມານ 4 ຊົ່ວໂມງ 45 ນາທີເນາະ ປະມານນັ້ນ. ກໍສຳລັບຄລິບນີ້ກໍຈະໄປຈົບຢູ່ໃສເນາະ ບາງເທື່ອອາດຈະໄປຈົບຢູ່ຕອນເຊົ້າມື້ອື່ນກໍມີເນາະ. ໂອເຄ ໄວ້ພົບກັນຕອນທີ່ໄປຫາຫ້ອງພັກກ່ອນກໍແລ້ວກັນເນາະ ເພາະຕອນນີ້ກໍດຶກແລ້ວເນາະ ບໍ່ຮູ້ວ່າຈະນອນໃສຄືກັນ. ໂອເຄ ສຳລັບການທ່ອງທ່ຽວໃນມື້ນີ້ເນາະ ກໍໜ້າຈະເດີນທາງມາຮອດພຽງເທົ່ານີ້ ແລ້ວກະໄປຫາບ່ອນພັກເນາະ ແລ້ວກະໄປຫາກິນເຂົ້າ ອາດຈະຣີວິວໜ້ອຍໜຶ່ງເນາະ ຈາກນັ້ນກໍໄປພົບກັນຕອນເຊົ້າເລີຍ. ໂອເຄ ລະຫວ່າງນີ້ຂ້ອຍຂໍໄປຫາບ່ອນນອນກ່ອນແລ້ວກັນ. ໄປ ເດີນທາງມາທີ່ສະຖານທີ່ພັກແລ້ວເປັນທີ່ຮຽບຮ້ອຍ ນັ້ນກໍຄືໂຮງແຮມໂອມາລາເນາະ ເຂົາບໍ່ໄດ້ຈ່າຍ. ຕອນໜ້າໂຮງແຮມເອລາວັນເນາະ ເປັນສະຖານທີ່ທີ່ຖືວ່າບ່ອນພັກຖືກເນາະ ແລ້ວກະສະອາດເນາະ. ສຳລັບໃຜທີ່ມາທ່ຽວນະຄອນປາກເຊກໍສາມາດມາພັກຢູ່ທີ່ໂຮງແຮມໂອມາລາໄດ້ເນາະ ຢູ່ຕໍ່ໜ້າໂຮງແຮມ ຢູ່ຕໍ່ໜ້າໂຮງແຮມເອລາວັນເນາະ. ສຳລັບທຣິບນີ້ເນາະ ກະຄົງຕ້ອງຂໍຈົບໄວ້ພຽງເທົ່ານີ້ເນາະ ໄວ້ໄປພົບກັນຕອນຮອດບ່ອນກິນເຂົ້າກໍແລ້ວກັນເນາະ. ໂອເຄ ລະຫວ່າງນີ້ຂໍຂຶ້ນຫ້ອງເກັບເຄື່ອງເກັບຂອງກ່ອນກໍແລ້ວກັນເນາະ. ໄປ. ໂອເຄເນາະທຸກທ່ານ ເມື່ອກີ້ລືມຣີວິວຫ້ອງເນາະ ຕອນນີ້ກໍໄດ້ຈັດກະເປົາຂຶ້ນມາລະ ຢູ່ຊັ້ນສອງນະ ຕາມມານີ້ ຕາກ້ອງມືໃໝ່ເນາະທຸກທ່ານ ຂໍໂທດຫຼາຍ. ໂອເຄ ມາເບິ່ງກັນເນາະວ່າຫ້ອງຢູ່ຊັ້ນສອງຊິແຕກຕ່າງກັບຊັ້ນສາມທີ່ຂ້ອຍເຄີຍມານອນຫຼືບໍ່ເນາະ. ໂອເຄເນາະທຸກທ່ານ ຕອນນີ້ກໍຈະເປັນສະພາບຫ້ອງເນາະ ສຳລັບຕຽງດຽວ ກໍຈະມີປະມານນີ້ ກໍເປັນຫ້ອງທີ່ບໍ່ກວ້າງບໍ່ແຄບຫຼາຍເນາະ ກໍພໍຢູ່. ສຳລັບຫ້ອງນ້ຳກໍຖືວ່າສະອາດເນາະ ສະອາດເລີຍຫ້ອງນ້ຳ. ໂອເຄ ສຳລັບການຣີວິວຫ້ອງນອນກໍຈົບເທົ່ານີ້ເນາະ. ສຳລັບວິວທີ່ໄດ້ກໍໄດ້ເປັນວິວໂຮງແຮມເນາະ ເອລາວັນພໍດີເລີຍເນາະ. ໂອເຄ ສຳລັບຕອນນີ້ກໍໄວ້ໄປເຈີກັນຕອນກິນເຂົ້າແລ້ວກັນເນາະ. ສຳລັບຕອນນີ້ຂໍມ້ຽນເຄື່ອງມ້ຽນຂອງກ່ອນລະກັນ. ໂອເຄເນາະທຸກທ່ານ ຕອນນີ້ພວກເຮົາກໍມາຢູ່ທີ່ຮ້ານຊີ້ນແຫ່ງໜຶ່ງເນາະ ຊຶ່ງຢູ່ຕໍ່ໜ້າທະນາຄານລາວຫວຽດແບັງເນາະ. ກະຂັບມາທາງຂວາມິດຕະພາບ ເຮົາກໍຈະເຫັນເນາະ ຢູ່ລະຫວ່າງທາງເຂົ້າຕົວເມືອງເລີຍ. ຮ້ານຊີ້ນຮ້ານນີ້ຊື່ວ່າຮ້ານດອນໂຊກດີເນາະ ກະສັ່ງໄປຫຼາຍຢ່າງຢູ່ ກະມາເບິ່ງເນາະວ່າຈະເປັນຈັ່ງໃດ. ຕອນນີ້ອາຫານກໍໄດ້ມາເສີບເກືອບເບິດແລ້ວເນາະ ກະໜ້າຈະເບິດເທົ່ານີ້. ສຳລັບມື້ນີ້ເນາະ ກໍຈະມີເບິດສີ່ຢ່າງເນາະ ທີ່ສັ່ງມາ ກໍໜ້າຈະລາຄາພໍໃຊ້ໄດ້ເນາະ ແຕ່ຄາດວ່າໜ້າຈະລາຄາປະມານ ເບິດນີ້ຕອນໄລ່ບິນໜ້າຈະບໍ່ເກີນ 250,000. ມາເບິ່ງ ມາຟັງສຽງຄົນຂອງໂຊເຟີລົດ ຜູ້ຈ່າຍເງິນອາຫານມື້ນີ້ແດ່ເນາະ ວ່າຄາດວ່າຊິລາຄາເທົ່າໃດ? ປະມານ 400,000. ປະມານ 400,000 ເນາະ. ຕາກ້ອງວ່າຈັ່ງໃດ? ຕາກ້ອງວ່າປະມານ 400,000 ປາຍ. ປະມານ 400,000 ປາຍເນາະ. ກໍມາເບິ່ງກັນເນາະວ່າ ມີອາຫານອີ່ແດ່ແນະນຳ. ກໍມາເບິ່ງເນາະວ່າຕອນໄລ່ບິນມັນຊິລາຄາເທົ່າໃດ. ສຳລັບອາຫານທີ່ສັ່ງມາເນາະ ກໍຈະມີປາເນາະ ແລ້ວກະທະເລລວມ ແລ້ວກະ ກໍຈະມີນົມ ແລ້ວກະໝູສາມຊັ້ນເນາະ. ກໍມາ ໄດ້ເວລາກິນລະ ຫິວ. ລົງມືເລີຍ. ໂອເຄເນາະ ສະນັ້ນກໍຂໍຂ້າມມື້ມາມື້ຕໍ່ໄປເລີຍເນາະ. ສຳລັບມື້ວານນີ້ກໍໄດ້ຈົບໄວ້ພຽງເທົ່ານັ້ນອີ່ຫຼີເນາະ ນັ້ນກໍຄືໄປກິນເຂົ້າ ຈາກນັ້ນກໍນອນເລີຍ. ມາມື້ຕໍ່ໄປເລີຍດີກວ່າ. ໂອເຄເນາະທຸກທ່ານ ສະບາຍດີຕອນເຊົ້າເນາະ. ຕອນນີ້ກໍໄດ້ອອກມາຈາກໂຮງແຮມໄດ້ສັກພັກແລ້ວເນາະ ກໍວາງແຜນວ່າຈະໄປເມືອງປາກຊ່ອງເນາະ. ທຸກທ່ານກໍຄົງຈະຮູ້ຈັກເມືອງປາກຊ່ອງດີເນາະ ກໍເປັນເມືອງທີ່ເດັ່ນເລື່ອງກາເຟເນາະ. ຊຶ່ງຕອນນີ້ຂ້ອຍກໍຢູ່ທີ່ລະຫວ່າງທາງໄປເນາະ ບ່ອນນີ້ເປັນສະຖານທີ່ທ່ອງທ່ຽວບ່ອນໜຶ່ງເນາະ ທີ່ບໍ່ວ່າທ່ານຈະລົງໄປທາງນ້ຳຕົກຕາດເນາະ ທີ່ຜູ້ໃດມາທ່ຽວປາກເຊກໍຈະໄປນ້ຳຕົກຕາດຊະສ່ວນໃຫຍ່ເນາະ. ຈັ່ງໃດກໍຕ້ອງຜ່ານສະຖານທີ່ນີ້ ນັ້ນກໍຄືສະຖານທີ່ທີ່ມີຊື່ວ່າວັນເລ່ເນາະ ຫຼືວ່າເປັນບ່ອນທີ່ຖືວ່າມີຄົບເນາະ. ສຳລັບໃຜທີ່ຢາກຈະມາທ່ຽວສະຖານທີ່ນີ້ກໍສາມາດມາໄດ້ເນາະ ເພາະວ່າມັນຢູ່ລະຫວ່າງທາງມານ້ຳຕົກຕາດເນາະ. ກໍໃຜທີ່ວາງແຜນຈະໄປນ້ຳຕົກຕາດກໍສາມາດມາຢູ່ທີ່ວັນເລ່ໄດ້ເນາະ ເພາະວ່າຢູ່ວັນເລ່ມີທັງໂຮງແຮມເນາະ ຮ້ານອາຫານ ສະລອຍນ້ຳ ບາ ເດີ່ນກິລາເນາະ ຫຼືວ່າຮ້ານເບຍ ມີຄົບເນາະຢູ່ນີ້. ສຳລັບໃຜທີ່ຢາກຈະມາທ່ຽວເນາະ ນະຄອນປາກເຊ ກໍສາມາດມານອນຄ້າງຢູ່ນີ້ໄດ້ເລີຍເນາະ ກໍໜ້າຈະລາຄາບໍ່ແພງຫຼາຍເນາະ. ສຳລັບໃຜທີ່ຈະໄປທ່ຽວນ້ຳຕົກຕາດກໍພໍດີເນາະ ສຳລັບສະຖານທີ່ນີ້ ຕື່ນເຊົ້າມາກໍໄປໄດ້ເລີຍເນາະ ເພາະວ່ານ້ຳຕົກຕາດກໍຢູ່ຫ່າງຈາກນີ້ກະປະມານ 20 ນາທີເນາະ ກໍຮອດແລ້ວ. ຊຶ່ງສະຖານທີ່ນີ້ກໍມີຄົບເນາະ ມີທັງຮ້ານຂາຍຂອງເຄື່ອງ ຮ້ານຂາຍຂອງຝາກເນາະ. ດຽວຈະພາທຸກທ່ານໄປເບິ່ງວ່າມັນມີຫຍັງແດ່ເນາະ. ຊຶ່ງຕົງນີ້ກໍເປັນສະຖານທີ່ຈອດລົດທີ່ກວ້າງຂວາງເນາະ ມີພໍສຳລັບນັກທ່ອງທ່ຽວເນາະ ທີ່ຈະມາທ່ຽວຢູ່ນີ້. ມີຈຸດຖ່າຍຮູບເນາະ ມີມຸມຕ່າງໆເນາະ ສຳລັບຜູ້ທີ່ຢາກມາທ່ຽວ ຫຼືວ່າຖ່າຍຮູບ ຫຼືວ່າມາຖ່າຍບລັອກແບບນີ້ເນາະ ກໍສາມາດມາໄດ້ເລີຍ. ຊຶ່ງສິ່ງທີ່ທຸກທ່ານເຫັນຢູ່ຂ້າງໜ້ານີ້ເນາະ ກໍຄືເປັນໂຊນຂອງຮ້ານກາເຟເນາະ ແລ້ວກະຮ້ານຂາຍເຄື່ອງຂອງຝາກເນາະ. ນີ້ກໍຈະເປັນໂຊນຮ້ານກາເຟ ແລະ ຮ້ານຂາຍເຄື່ອງຝາກເນາະ. ສ່ວນໂຊນທາງໃນກໍຈະເປັນໂຊນຂອງຫ້ອງພັກເນາະ ແລ້ວກະເປັນໂຊນຂອງສະລອຍນ້ຳ ມີທຸກຢ່າງເນາະໃນນີ້. ດຽວພາໄປເບິ່ງເນາະ ຈຸດຖ່າຍຮູບກໍງາມເນາະ. ນີ້ສຳລັບໃຜທີ່ພາລູກຫຼານມາເນາະ ກໍມາໂຊນນີ້ໄດ້ເລີຍເນາະ. ນີ້ຈະເປັນໂຊນສຳລັບການແຕ້ມຮູບເນາະ. ນີ້ ໂຊນແຕ້ມຮູບ ໂຊນຂາຍເຄື່ອງຂອງຝາກເນາະ ສາມາດມາໃຊ້ບໍລິການຢູ່ນີ້ໄດ້ເລີຍເນາະ. ນີ້ຈະເປັນບ່ອນລະບາຍສີເນາະ ຈະເປັນແບບບ່ອນລະບາຍສີສະເພາະເລີຍເນາະ ຈະເປັນຜ້າໄວນິວສະເພາະເລີຍ. ສ່ວນທີ່ທ່ານເຫັນຢູ່ທາງໜ້ານີ້ກໍຈະເປັນໂຊນຮ້ານກາເຟເນາະ ກໍຈະມີທັງເຄື່ອງດື່ມ ຂະໜົມເນາະ ສຳລັບໃຜທີ່ຢາກຂອງຫວານກໍມານີ້ໄດ້ເລີຍເນາະ. ນີ້ ສ່ວນນີ້ກໍຈະເປັນແຜນທີ່ຂອງສະຖານທີ່ນີ້ເນາະ. ນີ້ ຕອນນີ້ເຮົາກໍຢູ່ນີ້ ຕົງນີ້ ບ່ອນນີ້ເນາະ. ສ່ວນສຳລັບສະຖານທີ່ພາຍໃນວັນເລ່ກໍຈະມີປະມານນີ້ເນາະ ກໍຈະມີໂຊນຫ້ອງພັກເນາະ ໂຊນລອຍນ້ຳ ແລ້ວກະເປັນບາເນາະ. ສ່ວນນີ້ກໍຈະເປັນບ່ອນຈອດລົດຂອງແຂກຜູ້ທີ່ຈະມາພັກຢູ່ນີ້ເນາະ ກໍມີບ່ອນຈອດລົດໃຫ້ສະເພາະເລີຍ. ສ່ວນນີ້ກໍຈະເປັນສ່ວນຂອງຕຶກພິເສດເນາະ ສຳລັບຄົນທີ່ຈອງຫ້ອງພິເສດມາກໍລາຄາແພງແດ່ ກໍໂຊກດີເນາະ. ສ່ວນສະຖານທີ່ນີ້ເນາະ ກໍຈະມີທັງສະໜາມກິລາເນາະ ຢ່າງເດີ່ນບາສເກັດບອລເນາະ ແລ້ວກໍຈະມີບ່ອນລ້ຽງໄກ່ເນາະ ສຳລັບໃຜທີ່ຢາກຈະມາເບິ່ງໄກ່. ສະຖານທີ່ນີ້ເນາະ ມີຢ່າງທີ່ບອກເນາະ ມັນມີບ່ອນຖ່າຍຮູບທີ່ງາມຫຼາຍເນາະ ນີ້ ມີທັງມຸມສູງເນາະ ມຸມຕ່ຳ ກໍແລ້ວແຕ່ທັດສະນະວິໄສທຸກທ່ານເນາະ ທີ່ຈະເລືອກຖ່າຍເອົາ. ກໍຈະມີປ້າຍຍິນດີຕ້ອນຮັບເນາະ ມີຫ້ອງນ້ຳສະອາດດີເນາະ. ໄປເລີຍ. ສ່ວນທາງນີ້ກໍຈະເປັນປ້າຍຍິນດີຕ້ອນຮັບຂອງທາງວັນເລ່ເນາະ ນີ້ກໍຈະມີປ້າຍບອກສະຖານທີ່ທາງໄປຂອງແຕ່ລະສະຖານທີ່ທຸກຢ່າງເນາະ. ສ່ວນທາງເທິງກໍຈະເປັນມຸມຖ່າຍຮູບເນາະ ທີ່ວ່າໃຜຢາກໄດ້ມຸມສູງໆ ມຸມໃກ້ປ່າກໍສາມາດຂຶ້ນໄປຖ່າຍໄດ້ເນາະ. ນີ້ກໍເປັນສະຖານທີ່ໜຶ່ງເນາະ ທີ່ຖືວ່າສວຍງາມເນາະ ສວຍງາມເລີຍ. ສ່ວນທາງດ້ານນັ້ນເນາະ ກໍຈະເປັນໂຊນຖ່າຍຮູບມຸມສູງເນາະ ໃກ້ກັບຕົ້ນໄມ້ ກໍໃຜມາກໍລະວັງມົດສົ້ມນຳເນາະ ມົດຫຼາຍ. ສຳລັບສະວ່າຍນ້ຳກໍຈະຢູ່ທາງຫຼັງສຸດເນາະ ໃກ້ກັບແຄມແມ່ນ້ຳຂອງເນາະ. ທາງຫຼັງກໍຈະເປັນໃກ້ກັບແຄມ ບໍ່ແມ່ນແຄມແມ່ນ້ຳຂອງ ຕ້ອງເປັນແຄມພູ. ສະຖານທີ່ນີ້ຕັ້ງຢູ່ແຄມພູເນາະ ທາງຫຼັງກໍຈະເປັນວິວທີ່ໄດ້ຈາກພູຜາປ່າດົງເນາະ ຂອງນະຄອນປາກເຊນັ້ນເອງ. ໂອເຄ ສ່ວນທາງດ້ານນັ້ນກໍຈະເປັນໂຊນຮ້ານອາຫານເນາະ ກໍຈະເປັນໂຊນຮ້ານອາຫານທີ່ທຸກທ່ານເຫັນເປັນຈອກ ທາງຫຼັງຂອງຈອກກາເຟເນາະ ກໍຈະເປັນໂຊນຂອງຮ້ານອາຫານ ກໍຈະມີອາຫານຫຼາຍປະເພດເນາະ ເຊັ່ນ ອີຫຍັງ ອາຫານສະໄຕລ໌ຝຣັ່ງເສດ ສະໄຕລ໌ລາວເນາະ ອິດຕາລຽນ ສະໄຕລ໌ອິດຕາລຽນບໍ ຫຍັງປະມານນີ້ເນາະ ກໍຈະມີປະມານນີ້ເນາະ. ສ່ວນທາງຫຼັງສ່ວນໃຫຍ່ແລ້ວກໍຈະເປັນໂຊນຂອງຫ້ອງພັກເນາະ ສຳລັບຄົນທີ່ຈະມາພັກຢູ່ນີ້ ກໍສາມາດໄປຕິດຕໍ່ຢູ່ເຄົາເຕີໄດ້ເລີຍເນາະ. ນີ້ເຄົາເຕີຢູ່ພັກນີ້ເນາະ ນີ້ ຄັນໄດມັນບັງຢູ່ເນາະ ເຄົາເຕີກໍຈະຢູ່ປະມານນີ້. ໂອເຄ ຄັນຊັ້ນແລ້ວ ສຳລັບເດີວັນເລ່ເນາະ ບ່ອນນີ້ກໍໜ້າຈະເຫຼືອເທົ່ານີ້ເນາະ. ສຳລັບໃຜທີ່ຢາກຈະມາທ່ຽວກໍສາມາດມາໄດ້ເລີຍເນາະ ກໍແນະນຳເນາະ ເພາະວ່າກໍເປັນສະຖານທີ່ທີ່ສວຍງາມເນາະ ແລ້ວກໍໄດ້ວິວທີ່ດີເລີຍເນາະ ແລ້ວກໍອາກາດຢູ່ນີ້ກໍຖືວ່າເຢັນເນາະ ເພາະວ່າມີຕົ້ນໄມ້ຫຼາຍຮູບແບບເນາະ ມີຕົ້ນໄມ້ຫຼາຍຮູບແບບກໍຈະສາມາດເຮັດໃຫ້ອາກາດມັນເຢັນຂຶ້ນແນວນີ້ໄດ້ເລີຍ. ຢ່າງຕອນນີ້ກໍມີລົມມາເນາະ ນີ້ ໂອເຄ ສຳລັບເດີວັນເລ່ກໍເບິດພຽງເທົ່ານີ້ເນາະ ໄວ້ໄປເຈີກັນຕອນຮອດຈຸດທ່ອງທ່ຽວຈຸດຕໍ່ໄປແລ້ວກັນເນາະ ໄປ. ໂອເຄເນາະທຸກທ່ານ ຕອນນີ້ພວກເຮົາກໍໄດ້ເດີນທາງມາຮອດຈຸດສະຖານທີ່ທ່ອງທ່ຽວຈຸດລ່າສຸດເນາະ ທີ່ເຮົາມານັ້ນກໍຄືເປັນໂຮງໄຟຟ້າເກົ່າເນາະ ເປັນສະຖານີໄຟຟ້າເກົ່າຂອງນະຄອນປາກເຊນັ້ນເອງ ຕັ້ງແຕ່ສະໄໝຊາວຝຣັ່ງເນາະ. ສະຖານທີ່ນີ້ກໍເປັນສະຖານທີ່ທີ່ຖືກສ້າງຂຶ້ນມາເນາະ ເພື່ອທີ່ຈະແຈກຈ່າຍໄຟຟ້າເນາະ ໃຫ້ກັບໂຕເມືອງຂອງເມືອງຫຍັງເນາະ ມື້ ເມືອງປາກຊ່ອງ ເມືອງປາກຊ່ອງເນາະ ເປັນໂຮງກະຈາຍໄຟຟ້າເນາະ ສຳລັບສະຖານີທີ່ຈ່າຍໃຫ້ເມືອງປາກຊ່ອງ. ກໍນີ້ກໍຈະເປັນປະຫວັດຂອງສະຖານທີ່ນີ້ເນາະ ນີ້ກໍຈະເປັນປ້າຍຂະໜາດໃຫຍ່ຢູ່ນີ້. ສະຖານທີ່ນີ້ກໍເປັນສະຖານທີ່ທ່ອງທ່ຽວເນາະ ທີ່ກໍຫາຈະໄດ້ບູລະນະຂຶ້ນມາໃໝ່ເນາະ. ສະຖານີເປັນຮ້ານກາເຟນຳເລີຍ. ນີ້ກໍຈະມີອຸປະກອນສົງຄາມ ອຸປະກອນສົງຄາມ ມັນຈະພວກລະເບີດ ຈະລວດ ມິສໄຊເນາະ ແລະທີ່ສຳຄັນກໍຈະມີນີ້ ຈຸດຫຼັກຂອງຮ້ານກາເຟນີ້ເນາະ ກໍຄືເປັນປືນຕໍ່ຕ້ານອາກາດສະຍານເນາະ ແລ້ວກະໂຕຂອງຊິ້ນສ່ວນຂອງເຮືອບິນເນາະ ທີ່ວ່າປືນຕໍ່ຕ້ານອາກາດສະຍານທີ່ທ່ານເຫັນຕອນນີ້ມັນຍິງຕົກລົງມາເນາະ ກໍຈະເປັນຊິ້ນສ່ວນຂອງເຄື່ອງຍົນຂອງເຮືອບິນນັ້ນເອງເນາະ. ສ່ວນນີ້ກໍຈະເປັນໂຕຂອງຮ້ານກາເຟເນາະ ນີ້ຈະເປັນຮູບຊົງເກົ່າເລີຍເນາະ. ຍ່າງໄປ ເປັນເຮືອນຮ້າງທີ່ເຂົາບູລະນະໃໝ່ເປັນຮ້ານກາເຟເນາະ. ທາງໃນກໍອາກາດເຢັນເນາະ ຕອນນີ້ຢູ່ເທິງພູອາກາດປະມານ 26 ອົງສາເນາະ. ນີ້ມີບ່ອນນັ່ງເນາະ ທັງບ່ອນແດດ ແລະ ບ່ອນບໍ່ແດດເນາະ. ຊັ້ນເທິງກໍມີຈຸດຖ່າຍຮູບເນາະ ມີຂັ້ນໄດສຳລັບຂຶ້ນໄປ. ຮ້ານນີ້ກໍ ນີ້ ຊື່ຮ້ານກໍປະມານນີ້ເລີຍ CC 197 ເນາະ. ສຳລັບສະຖານທີ່ນີ້ກໍຈະເປັນຮ້ານກາເຟເນາະ ມີກາເຟໃຫ້ ເປັນຮ້ານສຳລັບຄົນມັກກິນກາເຟກໍແລ້ວກັນເນາະ. ນີ້ ຕົວນີ້ກໍຈະເປັນໂຕຂອງເອັນຈິນຂອງເຮືອບິນເນາະ ໜ້າຈະເປັນເຮືອບິນຂອງລຸ້ນ F2 Phantom ເນາະ ໜ້າຈະແມ່ນ. ຕົວນີ້ກໍຈະເປັນສ່ວນຂອງແລນດິງເກຍເນາະ ນີ້ ເຫັນເປັນທ່ອນນີ້ກໍຄືສ່ວນຂອງແລນດິງເກຍຂອງເຮືອບິນເນາະ. ໂອເຄ ເບິ່ງຕົວທາງຫຼັງນີ້ກໍຈະເປັນປືນ ປຕອ ເນາະ ຫຼືວ່າປືນຕໍ່ຕ້ານອາກາດສະຍານນັ້ນເອງເນາະ. ນີ້ກໍຈະມີລັກສະນະຮູບຊົງຄວາມເກົ່າເນາະ ເພາະວ່າຕັ້ງແຕ່ສະໄໝສົງຄາມໂລກຄັ້ງທີ 2 ເນາະ. ສ່ວນທີ່ທ່ານເຫັນຢູ່ທາງໜ້າຮ້ານກາເຟກໍຈະເປັນພວກກະສຸນປືນໃຫຍ່ ແລ້ວກະລະເບີດເນາະ ນີ້ ກໍຈະເປັນເສດຊາກລະເບີດທີ່ຖືກເກັບກູ້ອອກມາເນາະ. ສ່ວນເທິງກໍຈະເປັນມຸມຖ່າຍຮູບ ແລະ ເປັນມຸມບ່ອນນັ່ງເນາະ ສຳລັບໃຜຢາກນັ່ງຕາກແດດກໍເຊີນຕາມສະບາຍທາງເທິງ. ໂອເຄ ນີ້ກໍຈະເປັນທາງເຂົ້າເນາະ ໜ້າຮ້ານເລີຍ. ມຶງຂຶ້ນມາບໍ່ວະ? ມຶງຂຶ້ນມາ ກູຊິມຸດເອງ. ກູກໍຂຶ້ນ ມັນບໍ່ມຸດ. ຊິໄດ້ໄປຫວ່ານແຫລົງ. ເອົາຕີນຈັ່ງຊີ້ບໍ່ເຫັນຕີນ. ເອົາ ມັນຕາມັນເລິກໆ. ຍັງມັນຊິເປັນຈັກປີມຶງ? ເກືອບ ເອີ ໂອ້ ໃຊ່ ເບິ່ງ ຂະໜົມຂອງຫວານ ໝາກໄມ້ຕ່າງໆ ບລູເບີຣີ ສະຕໍເບີຣີເນາະ ແຕ່ວ່າຊຶ່ງເປັນຂອງຝາກຢູ່ນີ້ ເປັນຂະໜົມເນາະ ສະໄຕອິຕາລຽນນະ. ໂອເຄ ສຳລັບ ມີຜູ້ສາວງາມໆ. ສະບາຍດີ. ສຳລັບຮ້ານກາເຟກໍຈະມີປະມານນີ້ເນາະ. ສຳລັບໃຜທີ່ຢາກມາກໍມາໄດ້ເລີຍເນາະ. ກາຍນ້ຳຕົກຕາດຟານ ຕາດລຽງມາເນາະ ປະມານຫຼັກ 50 ເນາະ. ຈຸດນີ້ຢູ່ປະມານຫຼັກ 50 ຫ່າງຈາກຈຸດນ້ຳຕົກຕາດມາປະມານ 20 ນາທີ ປະມານນີ້. ໂອເຄ ສຳລັບນີ້ຂໍໄປຫາບ່ອນນັ່ງ ແລ້ວກະກິນກາເຟກ່ອນລະກັນເນາະ. ເບິ່ງ ນີ້ກໍຈະເປັນໂຊນຂອງຝາກ ກໍຈະມີກາເຟເນາະ ແລ້ວກະບລູເບີຣີ ໝາກມອນເນາະ ກໍຈະມີປະມານນີ້. ສຳລັບໃຜທີ່ຢາກຊື້ຂອງຝາກກໍມາໄດ້ເລີຍເນາະ ນີ້ມີຄົບ. ໂອເຄ ສຳລັບສະຖານທີ່ທ່ອງທ່ຽວຕໍ່ໄປເນາະ ກໍຈະເປັນນ້ຳຕົກຕາດເນາະ. ໄປເຈີກັນຢູ່ນ້ຳຕົກຕາດແລ້ວກັນ. ລະຫວ່າງນີ້ກິນກາເຟກ່ອນ ໄປ. ໂອເຄເນາະທຸກທ່ານ ຕອນນີ້ພວກເຮົາກໍໄດ້ເດີນທາງມາຮອດສະຖານທີ່ທ່ອງທ່ຽວແຫ່ງຕໍ່ໄປແລ້ວເນາະ ກໍຄືນ້ຳຕົກຕາດຟານນັ້ນເອງເນາະ. ເອີຍ ບໍ່ແມ່ນຕາດຟານ ຕາດເຍືອງເນາະ. ອັນນີ້ແມ່ນສະຖານທີ່ນ້ຳຕົກຕາດເຍືອງເນາະ. ກໍຕອນເຂົ້າມາກໍຖືກເກັບເງິນໄປ 25,000 ກີບເນາະ ສອງຄົນກໍ 25,000 ກີບ ກໍໄປບວກລົບຄູນຫານເອົາເອງເນາະວ່າຜູ້ໜຶ່ງຕົກເທົ່າໃດ. ສ່ວນຕອນນີ້ກໍຢູ່ທີ່ສະຖານທີ່ທ່ອງທ່ຽວເນາະ ທີ່ຖືວ່າເປັນໜຶ່ງໃນຊິກເນເຈີຂອງນະຄອນປາກເຊເນາະ ນັ້ນກໍຄືຕາດເຍືອງນັ້ນເອງເນາະ. ຊຶ່ງຕອນນີ້ທຸກທ່ານຈະເຫັນວ່າເປັນພຽງບ່ອນຈອດລົດບ່ອນໜຶ່ງເນາະ ຊຶ່ງກວ້າງແຮງ ແຕ່ວ່ານ້ຳຕົກຕາດມັນຈະຢູ່ທາງລຸ່ມເນາະ. ດິນສ່ວນນີ້ຈະເປັນດິນທີ່ຖືກສຳປະທານຈາກຕ່າງປະເທດເນາະ. ກໍໜ້າເສຍດາຍທີ່ມັນບໍ່ແມ່ນຂອງລາວແລ້ວ. ຫວັງວ່າໃນອະນາຄົດມັນຈະເປັນຂອງລາວອີກຮອບໜຶ່ງເນາະ. ຊຶ່ງພວກເຮົາຈະພາທຸກທ່ານເນາະ ລົງໄປໃນໂຕຂອງນ້ຳຕົກຕາດເນາະ. ນ້ຳຕົກຕາດນີ້ຈະມີທັງເບິດຢູ່ສາມຂັ້ນເນາະ ນັ້ນກໍຄືຂັ້ນເທິງ ຂັ້ນລຸ່ມ ແລ້ວກະຂັ້ນລຸ່ມສຸດເນາະ. ຊຶ່ງຕອນນີ້ຈະຢູ່ທີ່ບ່ອນປະຫວັດເນາະ ບ່ອນປະຫວັດ ແລະ ແຜນທີ່ ແລ້ວກະຈະມີບ່ອນຂາຍເຄື່ອງຝາກເນາະ. ນີ້ກໍຈະມີປ້າຍຕ່າງໆບອກຢູ່ບ່ອນນີ້ເນາະ. ມາແບບຫາອ່ານເອງເນາະ ມັນຄ່ອນຂ້າງທີ່ຈະຫຼາຍເນາະ. ສ່ວນນີ້ກໍຈະເປັນປະຫວັດເນາະ ແລ້ວກະແຜນທີ່ເນາະ ຂອງນ້ຳຕົກຕາດເຍືອງເນາະ. ດຽວຈະພາໄປເບິ່ງເນາະ. ອັນນີ້ກໍຈະເປັນໂຕຂອງແຜນທີ່ເນາະ. ນີ້ກໍຈະເປັນສະຖານທີ່ທີ່ບອກວ່າຈຸດໃດມີຫຍັງແດ່ເນາະ ນີ້. ສ່ວນນີ້ກໍຈະເປັນຮູບຂອງຕາດເຍືອງເນາະ ນີ້ ແລ້ວກໍເປັນຮູບຂອງແຜນທີ່ນີ້ ກໍຈະມີປະມານນີ້ເນາະ. ດຽວຈະພາໄປເບິ່ງໂຕແທ້ກັນເລີຍເນາະ. ຈະໃຊ້ເວລາຍ່າງພໍສົມຄວນເນາະ ແຕ່ວ່າຈະພະຍາຍາມຖ່າຍໄປແລ້ວກັນ ແຕ່ກະບໍ່ໜ້າຈະໄດ້ເວົ້າຫຍັງຫຼາຍເນາະ. ໂອເຄ ກ້ອງມັນອາດຈະສັ່ນໆໜ້ອຍໜຶ່ງເນາະ. ໂອເຄ ໄປນ້ຳຕົກຕາດດີກວ່າເນາະ. ຊຶ່ງລະຫວ່າງທາງກໍຊົມເນາະ ຄວາມສວຍງາມລະຫວ່າງທາງໄປແລ້ວກັນ. ນີ້ ເທິງນີ້ກໍຈະມີຮ້ານອາຫານຢູ່ນຳເນາະ. ສຳລັບໃຜທີ່ຫິວເຂົ້າເນາະ ກໍສາມາດມາກິນເຂົ້າທ່ຽງຢູ່ນີ້ໄດ້ເລີຍເນາະ. ສ່ວນຮອບຂ້າງນີ້ເນາະ ກໍຈະເປັນສ່ວນຂອງຮ້ານອາຫານນີ້ເນາະ. ນີ້ກໍຈະມີຮ້ານອາຫານເນາະ ສະໄຕລາວຕ່າງໆນີ້. ຂ້ອຍກໍບໍ່ແນ່ໃຈເນາະວ່າຮ້ານຫຍັງເນາະ. ແຕ່ວ່າເອົາສະຫຼຸບງ່າຍໆ ຄືມັນມີຮ້ານກິນເຂົ້າຢູ່ເນາະ. ໃຜທີ່ຍັງບໍ່ໄດ້ກິນເຂົ້າມາເນາະ ກໍສາມາດມາກິນເຂົ້າຢູ່ນີ້ໄດ້ເລີຍເນາະ. ຊຶ່ງນີ້ກໍຈະມີຮ້ານອາຫານຫຼັກໆຢູ່ປະມານສາມແຫ່ງເນາະ. ຊຶ່ງກໍຈະມີປ້າຍຍິນດີຕ້ອນຮັບເນາະ ຢູ່ທາງໜ້ານີ້ ແຕ່ວ່າຖືກຕົ້ນໄມ້ບັງເນາະ. ສ່ວນນີ້ກໍຈະເປັນປ້າຍເນາະ ນີ້ ປ້າຍທີ່ຖືກຕົ້ນໄມ້ບັງເນາະ. ສຳລັບໃຜທີ່ໄດ້ມາກໍຍິນດີນຳເນາະ ຊຶ່ງມີຄ່າເກັບທາງເຂົ້າເນາະ. ເທົ່າໃດກໍໄປໄລ່ກັນເອົາເອງເນາະ ບວກລົບຄູນຫານເອົາ ສອງຄົນ 25,000 ກີບເນາະ ໄປໄລ່ເອົາ. ອັນນີ້ກໍຈະເປັນສ່ວນຂອງກົດລະບຽບເນາະ ແລ້ວກະຂໍ້ຫ້າມຕ່າງໆເນາະ. ນີ້ກໍຈະມີປະມານນີ້. ໃນກ້ອງມັນອາດຈະບໍ່ເຫັນໂຕໜັງສືເນາະ ກະເບິ່ງຮູບ ແລະ ພະຍາຍາມທຳຄວາມເຂົ້າໃຈເອົາກໍແລ້ວກັນເນາະ. ນີ້ ດຽວຈະຍົກຕົວຢ່າງສາມແຖບທາງເທິງໃຫ້ກໍແລ້ວກັນເນາະ ກໍຄືອັນທີໜຶ່ງເນາະ ຈະເປັນຮູບຕົ້ນໄມ້ ບ່ອນນີ້ ນີ້ ບ່ອນເນີ້ຍ ຫ້າມຕັດຕົ້ນໄມ້ເນາະ ຫ້າມ. ອັນທີສອງກໍຄືຈະເປັນຮູບປືນກັບໝີເນາະ ກໍຈະເປັນຫ້າມລ່າສັດເນາະ. ອັນສຸດທ້າຍກໍແມ່ນຫ້າມເດັດເອົາພືດຕ່າງໆອອກຈາກສະຖານທີ່ນີ້ໂດຍເດັດຂາດເນາະ. ກໍຈະມີປະມານນີ້ ສ່ວນອັນອື່ນກໍໄປຫາເບິ່ງ ໄປລອງເສີດເອົາເອງເນາະ ວ່າປ້າຍຕ່າງໆທີ່ເຫັນຢູ່ຕອນນີ້ແມ່ນມັນສາມາດເຮັດຫຍັງໄດ້ແດ່ເນາະ ມີຄວາມໝາຍແນວໃດ. ໂອເຄ ນີ້ ຢູ່ນີ້ກໍໃຊ້ແຜງໂຊລາເຊວນຳເນາະ ໃນການຜະລິດໄຟສ່ວນໜຶ່ງ. ສ່ວນນີ້ກໍຈະເປັນດອກໄມ້ທີ່ກໍຫາບານໄວ້ຫວ່າງສອງສາມມື້ທີ່ແລ້ວເນາະ. ນີ້ກໍຈະເປັນດອກປະມານດອກຮູບຈວຍເນາະ. ໂອເຄເນາະ ຕໍ່ຈາກນີ້ຂ້ອຍຈະພາທຸກທ່ານລົງໄປທີ່ນ້ຳຕົກຕາດເນາະ. ສ່ວນຂອງນ້ຳຕົກຕາດກໍຈະເປັນໜ້າຜາເນາະ ຮູບແບບຂອງໜ້າຜາເລິກເນາະ. ກໍມານີ້ ໃຜທີ່ພາລູກຫຼານມາເນາະ ກໍລະວັງນຳເນາະ ເພາະວ່າຊ່ວງນີ້ມັນຄ່ອນຂ້າງທີ່ຈະສູງເນາະ ມັນຄ່ອນຂ້າງທີ່ຈະສູງ ກໍຕ້ອງລະວັງເປັນພິເສດເນາະ. ໂອເຄເນາະ ຍ່າງລົງມາບໍ່ຮອດປະມານ 10 ຂັ້ນເນາະ ທຸກທ່ານກໍຈະເຫັນສ່ວນໜຶ່ງຂອງນ້ຳຕົກຕາດເນາະ. ສ່ວນນີ້ກໍຈະເປັນສ່ວນຫົວຂອງນ້ຳຕົກຕາດເນາະ ສ່ວນນ້ຳຕົກຕາດອີ່ຫຼີຈະຢູ່ທາງລຸ່ມໂນ້ນເນາະ ດຽວຈະພາລົງໄປ. ໂອເຄ ເປັນວິວທີ່ງາມເນາະ ແລ້ວກະອາກາດບໍ່ຮ້ອນຫຼາຍເນາະ ຍົກເວັ້ນວ່າແດດມັນຊິລົງຫຼັງທາງເນາະ. ສ່ວນທາງໜ້ານີ້ເນາະ ກໍຈະເປັນສ່ວນຂອງໜ້າເຫວເນາະ ຫຼືວ່າປາກນ້ຳຕົກນັ້ນເອງເນາະ. ນີ້ມັນຈະເປັນຮູບຊົງແບບໜ້າຜາສູງແນວນີ້ເລີຍເນາະ ນີ້ຖ້າທຸກທ່ານເຫັນ ນີ້ ດຽວຈະພາລົງໄປເນາະ. ທາງສວນອະນຸລັກເນາະ ກໍເຮັດທາງມາໃຫ້ເຮົາຍ່າງເນາະ. ເຮົາກໍໃຊ້ມັນສັກໜ້ອຍໜຶ່ງ. ອັນຂົວໂຕນີ້ກໍຫາຈະເຮັດແລ້ວເນາະ ເພາະວ່າເບິ່ງຈາກເຫຼັກແລ້ວກໍໃໝ່ຢູ່ເນາະ ຍັງໃໝ່ຢູ່. ນີ້ ສ່ວນນີ້ກໍຈະເປັນສ່ວນຂອງຫົວນ້ຳຕົກຕາດເຍືອງເນາະ ນີ້ ທີ່ທຸກທ່ານອາດຈະໄດ້ຍິນສຽງ ຫຼືບໍ່ໄດ້ຍິນສຽງເນາະ ເພາະວ່າຕອນນີ້ສຽງເຂົ້າໄມ ແມ່ນໄມມັນບໍ່ຄ່ອຍໄດ້ຍິນສຽງຮອບສະພາບແວດລ້ອມສັກເທົ່າໃດເນາະ. ສ່ວນທີ່ທຸກທ່ານເຫັນຕອນນີ້ກໍຄືນ້ຳທີ່ກຳລັງໄຫຼລົງໄປເນາະ ຊຶ່ງຊ່ວງນີ້ມັນຍັງບໍ່ແມ່ນຊ່ວງຍາມຝົນເນາະ ນ້ຳກໍຈະມີນ້ອຍເນາະ ແຕ່ວ່າໃສເລີຍ. ສ່ວນນີ້ກໍຈະ ໃນນ້ຳກໍຈະມີປາເນາະ ຈະພວກປາຊິວ ປານິນ ປາຫຍັງເນາະ. ແຖວນີ້ກໍຈະເປັນບ່ອນທີ່ເຂົາຈະ ແຕ່ກ່ອນເນາະ ແຕ່ກ່ອນຈະເປັນຊ່ວງທີ່ເຂົານິຍົມທີ່ຈະມາຫຼິ້ນນ້ຳເນາະ ຊ່ວງນີ້ ນີ້ ຊ່ວງນີ້ນ້ຳນ້ອຍເນາະ ເພາະວ່າຝົນຍັງບໍ່ຕົກເນາະ ແລ້ວກະນ້ຳທີ່ທຸກທ່ານເຫັນຕອນນີ້ແມ່ນນ້ຳທີ່ອອກມາຈາກພູ ນ້ຳທີ່ອອກມາຈາກພູເລີຍເນາະ ເປັນນ້ຳທີ່ອອກມາຈາກຕານ້ຳທີ່ຢູ່ໃຕ້ດິນເລີຍ. ດຽວຈະພາລົງໄປເນາະ ຢູ່ທາງລຸ່ມຂອງນ້ຳຕົກຕາດເນາະ ເພາະວ່າຢູ່ທາງເທິງນີ້ມັນຍັງສູງຢູ່. ດຽວຈະພາທຸກທ່ານລົງໄປເນາະ. ສຳລັບນັກທ່ອງທ່ຽວທີ່ມາທ່ຽວຢູ່ຈຸດນີ້ເນາະ ກໍຫຼາຍເນາະ, ສ່ວນໃຫຍ່ຈະເປັນຄົນຈາກຕ່າງປະເທດ, ນັກທ່ອງທ່ຽວຕ່າງປະເທດເນາະ. ກໍສະນັ້ນແລ້ວກໍຢາກໃຫ້ນັກທ່ອງທ່ຽວເນາະ ພາຍໃນປະເທດທີ່ສົນໃຈຢາກຈະມາທ່ຽວທຳມະຊາດງາມໆ ມີນ້ຳເຢັນເນາະ ກໍແນະນຳຕາດເຍືອງເນາະ, ສາມາດມາໄດ້ຢູ່ນະຄອນປາກເຊ ແຂວງຈຳປາສັກເນາະ. ກໍແນະນຳຢາກໃຫ້ມາເນາະ, ສະໜັບສະໜູນການທ່ອງທ່ຽວລາວ, ລາວທ່ຽວລາວເນາະຊ່ວງນີ້. ໂອເຄ ດຽວຈະພາລົງໄປຢູ່ປາກເນາະ, ຢູ່ທາງລຸ່ມຕີນນ້ຳຕົກຕາດແລ້ວກັນ. ໂອເຄ ຢ່າງທີ່ບອກເນາະ ຈະບໍ່ໄດ້ເວົ້າຫຍັງຫຼາຍເນາະ ເພາະວ່າມັນແຂກຄ່ອນຂ້າງທີ່ຈະຫຼາຍເນາະ. ທາງລຳບາກເຫຼືອເກີນ, ທາງດີມີບໍ່ໄປເນາະ. ໂອເຄ ຊ່ວງນີ້ນັກທ່ອງທ່ຽວກໍຫຼາຍເນາະ, ເຮົາກໍຕ້ອງ ເວລາຖ່າຍບລັອກເຮົາກໍຕ້ອງລະວັງເນາະ ເພື່ອທີ່ຈະກັນເນາະ ລິຂະສິດ ດຽວເຂົາຟ້ອງກັບເນາະ. ເຂົາກໍຄົງບໍ່ມາສົນຊ່ອງເຮົາດອກຕອນນີ້. ມັນກໍຈະເປັນອີກມຸມໜຶ່ງເນາະ ທີ່ເຮົາຈະເຫັນປາກນ້ຳຕົກຕາດໄດ້ດີເນາະ. ນີ້ ທຸກທ່ານອາດຈະເຫັນໄດ້ຍາກເນາະ, ແຕ່ວ່າສິ່ງທີ່ເຫັນໃນຕອນນີ້ແມ່ນມັນຈະເປັນນ້ຳຕົກຕາດທີ່ເຕັມໄປດ້ວຍຂັ້ນຫີນເນາະ. ດຽວຈະພາໄປ ມຸມນີ້ຈະເຫັນໄດ້ດີເນາະນີ້. ກໍເປັນວິວທີ່ງົດງາມເນາະ, ເປັນວິວທຳມະຊາດທີ່ໜ້າສົນໃຈເນາະ. ສຳລັບໃຜທີ່ຢາກຈະມາທ່ຽວກໍແນະນຳບ່ອນນີ້ເລີຍ. ແຕ່ວ່າບ່ອນນີ້ແມ່ນມັນຈະຍັງບໍ່ມີໂຕຂອງບ່ອນພັກເນາະ. ສຳລັບໃຜທີ່ຢາກມານອນນ້ຳຕົກຕາດກໍຈະໄປທີ່ສະຖານທີ່ທ່ອງທ່ຽວຕໍ່ໄປເນາະ. ແຕ່ວ່າຕອນນີ້ເຮົາມາເບິ່ງສະຖານທີ່ທ່ອງທ່ຽວທີ່ຈຳເປັນເນາະ ທີ່ໃຜມາກໍຕ້ອງໄດ້ມາເບິ່ງເນາະ ສຳລັບຕ່າງປະເທດ. ວິວທີ່ໄດ້ກໍຈະເປັນວິວຂັ້ນກາງລະຫວ່າງນ້ຳຕົກກັບໜ້າຜາເນາະ. ຄວາມປອດໄພກໍມີລະດັບໜຶ່ງ ແຕ່ກໍຕ້ອງລະວັງນຳເນາະ, ເຜື່ອຕົກລົງໄປປຶບ ເຮົາກໍຈັ່ງບໍ່ຊ່ວຍນະ. ນີ້ກໍຈະເປັນມຸມສູງເນາະ ນີ້ຈາກທາງລຸ່ມ, ທາງລຸ່ມກໍຈະເປັນເຫວເລິກເລີຍເນາະ. ນີ້ມັນຈະຍັງບໍ່ເຫັນຫຍັງຫຼາຍເນາະ, ແຕ່ວ່າຈະພາທຸກທ່ານລົງໄປບ່ອນທີ່ທຸກທ່ານເຫັນ ມັນຈະມີຫຼັງຄາຢູ່ເນາະ. ນີ້ດຽວຈະພາລົງໄປເນາະ. ສ່ວນນີ້ກໍຈະເປັນຊ່ວງທີ່ນ້ຳຍັງບໍ່ຫຼາຍເນາະ, ມັນຍັງ ກໍເປັນຊ່ວງທີ່ຖືວ່ານ້ຳໃສເລີຍ ເພາະວ່າເວລາຍາມຝົນມານ້ຳຈະຫຼາຍຂຶ້ນ ແລະຈະເຮັດໃຫ້ນ້ຳມັນຂຸ້ນເນາະ. ໃຜທີ່ຢາກມາທ່ຽວກໍແນະນຳຊ່ວງນີ້ເນາະ. ຢູ່ຈຸດນີ້ກໍຈະເປັນປ້າຍຍິນດີຕ້ອນຮັບເນາະ, ແຕ່ວ່າຕໍ່ໄປກໍຈະເປັນທາງລົງເນາະ ຊຶ່ງມັນລຳບາກເນາະທາງລົງ. ເພາະສະນັ້ນແລ້ວຂ້ອຍຈະຫຍັບກ້ອງສັກໜ້ອຍໜຶ່ງເນາະ. ຂ້ອຍຈະຫຍັບກ້ອງສັກໜ້ອຍໜຶ່ງເນາະ. ນີ້ ດຽວເອົາທາງເບິ່ງໃຫ້ເບິ່ງສັກໜ້ອຍໜຶ່ງເນາະ. ນີ້ ມັນຈະຕ້ອງລະວັງເປັນພິເສດເນາະ ການລົງໄປ. ເພາະສະນັ້ນແລ້ວກະຕ້ອງປິດກ້ອງສັກໜ້ອຍໜຶ່ງເນາະ. ໄປເຈີກັນຕອນຮອດໄອ້ເຮືອນສັງກະສີແລ້ວກັນເນາະ. ດຽວໄປເຈີກັນຢູ່ລຸ່ມເລີຍ. ໂອເຄເນາະ ທາງລົງລຳບາກ ແຕ່ກໍບໍ່ໄກຫຼາຍ ກໍຄຸ້ມຢູ່. ແດດ ແດດ ແດດ. ມັນກໍຈະເປັນວິວທີ່ໄດ້ເນາະ. ໂອເຄ ອັນນີ້ກໍຈະເປັນວິວທີ່ໄດ້ມາຈາກການລົງທຶນປີນຂັ້ນໄດທີ່ຍາກລຳບາກເນາະ, ລົງມາກໍຈະໄດ້ວິວນ້ຳຕົກຕາດເຍືອງທີ່ງົດງາມເນາະ ປະມານນີ້ເລີຍ. ວິວອ້ອມຮອບກໍຈະເປັນປ່າເລີຍເນາະນີ້. ເປັນເນີນພູສູງ ແລ້ວກໍເປັນປ່າເລີຍ. ກໍຈະມີຈຸດຊົມວິວ ຈຸດຖ່າຍຮູບຢູ່ຈຸດນັ້ນເນາະ. ແຕ່ມັນແດດ ເມື່ອຍອີກ. ສ່ວນທາງລຸ່ມກໍຈະເປັນສ່ວນຂອງນ້ຳເນາະ ແຕ່ວ່າສາມາດລົງໄປໄດ້ເນາະ ສາມາດລົງໄປໄດ້. ນີ້ມັນຈະມີທາງລົງຢູ່ ນີ້ ມັນຈະມີທາງລົງຢູ່ນັ້ນ ນີ້ ທຸກທ່ານຈະເຫັນຄົນລົງໄປເນາະ. ນີ້ ມັນຈະມີທາງລົງຢູ່ເນາະ. ຊຶ່ງນ້ຳຈຸດນີ້ກໍເປັນຈຸດທີ່ຫ້າມລົງຫຼິ້ນນ້ຳເນາະ ເພາະວ່າມັນອັນຕະລາຍແຮງເນາະ. ບາງສ່ວນມັນຈະເລິກເນາະ ບາງສ່ວນມັນຈະຍັງບໍ່ເລິກຫຼາຍ ກໍແນະນຳກໍຢ່າລົງເນາະ ເພາະວ່ານີ້ມັນຈະມີປ້າຍຫ້າມລົງຫຼິ້ນນ້ຳຢູ່. ກໍຈະເປັນວິວທີ່ໄດ້ເນາະ. ໂອເຄ ສຳລັບນັກທ່ອງທ່ຽວເນາະ ຢ່າງທີ່ທຸກທ່ານເຫັນ ສ່ວນໃຫຍ່ກໍຈະມີແຕ່ນັກທ່ອງທ່ຽວຈາກຕ່າງປະເທດເນາະ ເພາະວ່າສ່ວນໃຫຍ່ແລ້ວຄົນຕ່າງປະເທດເນາະ ທີ່ມາຈາກທະວີບຢູໂຣບ ອາເມລິກາເນາະ ເຂົາຈະມັກແດດເປັນສ່ວນຫຼາຍເນາະ ເຂົາຈະມັກແດດເນາະ ຄວາມແດດ. ແຕ່ວ່າຄົນລາວເຮົາກະມັນບໍ່ໄຫວກັບແດດສັກເທົ່າໃດເນາະ ຍາມນີ້ມັນກະອຸນຫະພູມສູງຢູ່. ໄມ້ ອັນເນີ້ຍ ໄມ້ທີ່ຂ້ອຍຈັບຢູ່ເນີ້ຍ ອຸນຫະພູມຮ້ອນແຮງເນາະ ຈັບດົນບໍ່ໄດ້ເລີຍ ຮ້ອນ. ໃຫ້ອາລົມຢາກລົງຫຼິ້ນນ້ຳເນາະ ແຕ່ວ່າລົງບໍ່ໄດ້ເນາະ. ມີປ່າກ້ວຍເນາະ ຄວາມຈິງມັນບໍ່ຄວນຈະມີເນາະ ຄັນຄົນເຮົາບໍ່ໄປປູກ. ສຽງທີ່ເຮົາໄດ້ຈາກນ້ຳຕົກຕາດນີ້ກໍໄດ້ວິວຄວາມເຢັນເລີຍເນາະນີ້. ດຽວຂໍຫຼີກໃຫ້ເພິ່ນຖ່າຍຮູບກ່ອນບຶດໜຶ່ງເນາະ. ນີ້ກໍຈະເປັນສາຂາທີ່ຈະລົງໄປຈາກນ້ຳຕົກຕາດເນາະ ຊຶ່ງຖ້າເຮົາຢາກຈະເຫັນກໍຕ້ອງລົງໄປທາງລຸ່ມເນາະ ແຕ່ວ່າຂ້ອຍຈະບໍ່ຂໍລົງໄປເນາະ ເພາະວ່າມັນຄ່ອນຂ້າງທີ່ຈະຮ້ອນເນາະ. ໂອເຄ We are working with Chinese company. ກໍມີປະມານນີ້ເນາະ ນີ້ນ້ຳຕົກຕາດ ເປັນວິວທີ່ສວຍງາມເນາະ ກໍແນະນຳຢາກໃຫ້ທຸກທ່ານມາທ່ຽວເນາະ ເປັນວິວທີ່ໃຫ້ຄວາມເຢັນເນາະ. ກໍແນະນຳໃຫ້ມາເນາະ ແຕ່ກໍຕ້ອງລະວັງຄວາມປອດໄພໜ້ອຍໜຶ່ງເນາະ ເພາະວ່າມັນເປັນໜ້າຜາເຫວສູງເນາະ ຊຶ່ງກໍອັນຕະລາຍຢູ່ເນາະ ອັນຕະລາຍເລີຍ. ຕົກລົງໄປກະ ໜຶ່ງກະຊື້ໂທລະສັບໃໝ່ເນາະ ສອງມາກະເຂົ້າໂຮງໝໍສັກ 3 ເດືອນເນາະ ສີ່ມາກະໂຄມ່າເນາະ ສາມມາກະຕາຍ ປະມານນີ້. ໂອເຄ ໂອເຄເນາະ ສຳລັບຕອນນີ້ກໍ ສຳລັບຕາດເງືອງເນາະ ກໍຈະເບິດປະມານນີ້ເນາະ ກໍຄືມັນເປັນສະຖານທີ່ທ່ອງທ່ຽວເນາະ ທີ່ໃຫ້ອາລົມຄວາມເຢັນຂອງນ້ຳເນາະ ທີ່ຄວາມຈິງ ຄັນເຮົາລົງໄປທາງລຸ່ມເນາະ ນີ້ ຄັນເຮົາລົງໄປທາງລຸ່ມ ເຮົາຈະໄດ້ອາຍນ້ຳເນາະ ທີ່ນ້ຳຕົກມັນເຕັ້ນມາໃສ່ເຮົານຳເນາະ ອາດຈະໄດ້ຄວາມເຢັນທີ່ເພີ່ມຂຶ້ນ. ນີ້ກໍຈະມີແຕ່ຄົນຕ່າງປະເທດເນາະ ສ່ວນໃຫຍ່ ກໍແນະນຳຢາກຈະໃຫ້ນັກທ່ອງທ່ຽວຕ່າງປະເທດເນາະ ແລ້ວກະນັກທ່ອງທ່ຽວພາຍໃນປະເທດມາທ່ຽວເນາະ ສະໜັບສະໜູນການທ່ອງທ່ຽວຂອງປະເທດເຮົາເນາະ. ໂອເຄ ສຳລັບສະຖານທີ່ທ່ອງທ່ຽວນີ້ກໍໜ້າຈະເບິດປະມານນີ້ເນາະ ໄວ້ໄປເຈີກັນຢູ່ຕອນຮອດຕາດຟານເນາະ ນ້ຳຕົກຕາດຟານ ຊຶ່ງໜ້າຈະຢູ່ຫຼັງສາຍນ້ຳນີ້ເລີຍເນາະ ນີ້ ຫຼັງສາຍນ້ຳຂອງຕາດເງືອງທີ່ຕົກລົງມານີ້ ມັນຈະໄປໂຜ່ຢູ່ຕາດຟານເນາະ ນີ້ ໜ້າຈະຢູ່ຫຼັງພູໜ່ວຍນັ້ນເນາະ ນີ້ ໜ້າຈະຫຼັງຢູ່ພູໜ່ວຍນັ້ນ ຖ້າທຸກທ່ານໄດ້ເຫັນເນາະ. ໂອເຄ ລະຫວ່າງນີ້ກໍຂໍປີນຂັ້ນໄດເນາະ ສັກໜ້ອຍໜຶ່ງ ຂຶ້ນກັບ ບວກກັບຖ່າຍຮູບສັກໜ້ອຍໜຶ່ງ. ໂອເຄ ໄວ້ໄປພົບກັນຕອນຮອດຕາດຟານແລ້ວກັນເນາະ ດຽວຈະຖ່າຍອີກຮອບໜຶ່ງ ແຕ່ຊ່ວງນີ້ຂໍນັ່ງພັກໜ້ອຍໜຶ່ງເນາະ ເພາະວ່າເມື່ອຍແຮງ. ໂອເຄ ໄປ. ໂອເຄເນາະທຸກທ່ານ ຕອນນີ້ກໍໄດ້ມີການປ່ຽນແຜນສັກໜ້ອຍໜຶ່ງເນາະ ເກີດບັນຫາເນາະ ກໍຄືຕາດຟານເຂົາປິດປັບປຸງຊົ່ວຄາວເນາະ ພວກເຮົາເລີຍເລືອກທີ່ຈະໄປສະຖານທີ່ທ່ອງທ່ຽວຕໍ່ໄປເລີຍ. ໂອເຄເນາະທຸກທ່ານ ຕອນນີ້ພວກເຮົາກໍໄດ້ປ່ຽນແຜນສັກໜ້ອຍໜຶ່ງເນາະ ກໍໄດ້ປ່ຽນຈຸດໝາຍຈຸດສຸດທ້າຍຂອງຄລິບນີ້ເນາະ ຈັກຍາວຈັກນາທີບໍ່ຮູ້ລະ ແຕ່ວ່າຕອນນີ້ກໍມາຮອດຈຸດສຸດທ້າຍຂອງຄລິບທີໜຶ່ງແລ້ວເນາະ ກໍຄືວັດພູສະເຫຼົ່າເນາະ ຊຶ່ງຈະຕ້ອງຂ້າມຂົວແມ່ນ້ຳຂອງຂອງນະຄອນປາກເຊມາເນາະ ຊຶ່ງຈຸດນີ້ຈະເປັນຈຸດເຊັກອິນສຸດທ້າຍເນາະຂອງນະຄອນປາກເຊ. ສຳລັບຄົນທີ່ມາກໍສ່ວນໃຫຍ່ກໍຈະມາຢູ່ນີ້ເນາະ ທາງຫຼັງກໍຈະມີທັງຮ້ານອາຫານຄົບເລີຍເນາະ ສຳລັບຈຸດໝາຍສຸດທ້າຍ. ສຳລັບວັດພູສະເຫຼົ່າເນາະ ກໍຈະເປັນວັດພູທີ່ມີຊື່ສຽງເລື່ອງໜຶ່ງ ກໍຄືຄວາມຍາກໃນການຂຶ້ນເນາະ ເພາະວ່າມີຂັ້ນໄດສູງເຖິງ 660 ຂັ້ນເນາະ. ສຳລັບຄົນທີ່ຂີ້ຄ້ານຍ່າງເນາະ ກໍສາມາດເລືອກທາງເລືອກທີສອງໄດ້ເນາະ ກໍຄືຈະມີທາງສຳລັບລົດເນາະ ລົດໃຫຍ່ລົດຈັກກໍສາມາດຂຶ້ນໄປທາງຟາກຂວາມືນີ້ເນາະ. ສ່ວນຄົນທີ່ຢາກອອກກຳລັງກາຍເນາະ ຫຼືວ່າຄົນທີ່ແຂງແຮງເນາະ ກໍພະຍາຍາມທີ່ຈະຂຶ້ນຂັ້ນນີ້ກໍແລ້ວກັນເນາະ ເປັນການເບິ່ງແຍງສຸຂະພາບໄປເອງ. ສຳລັບຄົນທີ່ບໍ່ຮູ້ເນາະວ່າຈະນັບຂັ້ນຕອນໃດກໍຕາມນີ້ເລີຍ ມັນຈະຂຽນໄວ້ທາງຂ້າງຂັ້ນບັນໄດແນວນີ້ເນາະ ຈົນກວ່າຈະສຸດທາງເລີຍ. ຊຶ່ງຢູ່ນີ້ກໍຈະມີການບູລະນະໃໝ່ໃນອີກບໍ່ດົນນີ້ເນາະ. ໂອເຄ ສຳລັບການຍ່າງຂຶ້ນນີ້ກໍໄປ ດຽວຂ້ອຍຈະພາທຸກທ່ານໄປເນາະ. ຊຶ່ງຕອນນີ້ຂໍສະຫຼັບກ້ອງກັບຕາກ້ອງກ່ອນເນາະ ເພາະວ່ານີ້ຖ່າຍຮອບທີສອງແລ້ວ ດຽວພາດອີກ. ໂອເຄ ສະຫຼັບຕາກ້ອງລຽບຮ້ອຍເນາະ. ໂອເຄ ໄປ. ທັງເບິດ 660 ຂັ້ນເນາະ ສຳລັບໃຜທີ່ຢາກອອກກຳລັງກາຍ ສຸດຍອດເລີຍ. ຊຶ່ງຄວາມຍາກອີ່ຫຼີຂອງການຂຶ້ນພູສະເຫຼົາທາງຂັ້ນໄດເນາະ ກໍຄື ທຸກທ່ານເຫັນຈາກມຸມນີ້ ນີ້ ທຸກທ່ານຈະເຫັນເລີຍວ່າ ມັນຈະເປັນມຸມຂັ້ນໄດທີ່ຄ່ອນຂ້າງຈະຊັນເນາະ ຊຶ່ງຂ້ອຍຍ່າງຢູ່ຕອນນີ້ມັນຍັງບໍ່ຊັນເນາະ ມັນຈະເປັນວັກໃຫຍ່ ແຕ່ວ່າໂນ້ນ ບ່ອນໂນ້ນ ບ່ອນເທິງນັ້ນເນາະ ຈະເປັນວັກທີ່ຊັນ ຊັນແຮງເນາະ ກໍຄືຍ່າງໄດ້ເຄິ່ງຕີນ ກໍຕ້ອງລະວັງນຳເນາະ ສຳລັບຜູ້ເຖົ້າຜູ້ແກ່ ຫຼືວ່າຜູ້ທີ່ບໍ່ມີຄວາມແຂງແຮງເນາະ ກໍແນະນຳໃຫ້ນັ່ງລົດຂຶ້ນໄປຈະດີກວ່າເນາະ. ຊຶ່ງມື້ນີ້ຂ້ອຍຈະພາທຸກທ່ານຍ່າງຂຶ້ນຂັ້ນໄດທາງວັດພູສະເຫຼົາເລີຍ 660 ຂັ້ນເນາະ ດຽວຊິຍ່າງລົງນຳ. ຕອນນີ້ກໍເປັນເວລາປະມານ 5 ໂມງ ເກືອບຈະ 6 ໂມງແລ້ວເນາະ ກໍຈະບໍ່ມີຄົນຫຼາຍ. ຊຶ່ງຊ່ວງທີ່ເໝາະສົມສຳລັບການອອກກຳລັງກາຍກໍຈະເປັນຊ່ວງເຊົ້າເນາະ ປະມານ 5-6 ໂມງ ກໍແນະນຳໃຫ້ມາອອກກຳລັງກາຍຢູ່ນີ້ຈະດີສຸດເນາະ ອອກກຳລັງກາຍຂາ. ຢ່າງທີ່ບອກເນາະ ການຂຶ້ນຂັ້ນໄດເປັນກິລາໜຶ່ງເນາະ. ເທັກນິກກໍຄື ນີ້ ຢືດຫຼັງຊື່ໄວ້ເນາະ ຈາກນັ້ນຍ່າງຂຶ້ນເທື່ອລະກ້າວ ແກວ່ງແຂນໃຫ້ເທົ່າກັບຈັງຫວະການຍ່າງເນາະ ແລ້ວກະຄວບຄຸມລະບົບຫາຍໃຈໃຫ້ມີຄວາມຕໍ່ເນື່ອງເນາະ ຈະເຮັດໃຫ້ຮ່າງກາຍບໍ່ເມື່ອຍງ່າຍ. ບໍ່ໄດ້ຂຶ້ນມາດົນແລ້ວເນາະ ເພາະວ່າ ໂອ້ ມັນກໍສັກປະມານ 1 ເດືອນ 2 ເດືອນ 3 ເດືອນເນາະ ຊຶ່ງມີຄວາມອັນຕະລາຍ ກໍແນະນຳໃຫ້ລະວັງນຳເນາະ ມາຫຼິ້ນຢູ່ວັດພູສະເຫຼົາ ຄັນຊິຍ່າງຂຶ້ນ ຢ່າງທີ່ບອກເນາະ ມັນຢຽບໄດ້ແຕ່ເຄິ່ງຕີນ. ອັນນີ້ກໍຈະເປັນດ່ານທີໜຶ່ງເນາະ ຊຶ່ງດ່ານຍາກອີ່ຫຼີມັນຄືດ່ານສອງນີ້ເນາະ ນີ້ ຄືເຮົາຈະເຫັນວ່າມັນຈະຊັນເປັນພິເສດ ຊຶ່ງບ່ອນນີ້ລະຄືຄວາມຍາກ ກໍຄືມັນຈະຍ່າງໄດ້ແຕ່ເຄິ່ງຕີນເນາະ. ຊ່ວງນີ້ຍັງພໍໄຫວຢູ່ເນາະ ແຕ່ພຸ້ນ ສ່ວນກາງໆ ກໍຈະເລີ່ມບໍ່ໄດ້ເບິດຕີນລະ ຕ້ອງລະວັງ ມັນຈະຊັນຂຶ້ນໄປເລື້ອຍໆ. ຖ້າໃນຮູບມັນບໍ່ເຫັນຫຍັງ ກໍຕ້ອງຂໍໂທດນຳເນາະ ເພາະວ່າບໍ່ໄດ້ແນມກ້ອງລະ ຕອນນີ້ແນມແຕ່ຝັກຄັນໄດລະ. ໂອເຄ ເຄິ່ງທາງກໍຈະໄດ້ວິວປະມານນີ້ ກໍຈະເຫັນຕົວເມືອງປາກເຊເນາະ ຊຶ່ງວິວດີສຸດກໍຄືທາງເທິງ ໄປ. ຈຸດນີ້ຈະເລີ່ມຍ່າງໄດ້ແຕ່ເຄິ່ງຕີນລະ ມັນຈະເລີ່ມບໍ່ງ່າຍລະ. ດຽວພໍຈົບດ່ານສອງປຶບ ດຽວຊິຖ່າຍແບບຣີຣັນໃຫ້ໄປເນາະ. ດຽວຂ້ອຍສະກໍຄລິບໄປລະກັນ ເພາະວ່າບໍ່ຊັ້ນມັນຍາວແທ້. ໂອເຄ ຄືຈະຈົບດ່ານສອງລະ. ໃຜທີ່ຊຽນຂຶ້ນຄັນໄດ ມານີ້ໄດ້ເລີຍເນາະ. ຮັບຮອງໄດ້ທົດສອບກຳລັງຂາຕົວເອງແທ້ໆ. ໂອ້ ໂອ້ ໂອເຄ ໂອ້ ສຸດດ່ານສອງລະ. ນີ້ກໍຈະເປັນວິວທີ່ໄດ້ຈາກການປີນດ່ານສອງຂຶ້ນມາ. ຈະເຫັນແລ້ວເນາະວ່າຕົວເມືອງປາກເຊເປັນຈັ່ງໃດ. ໂອ້ ເມື່ອຍ ແຕ່ວ່າຂຶ້ນມາເທິງນີ້ກໍຈະເຫັນໄດ້ເບິດເລີຍເນາະວ່າເມືອງປາກເຊຢູ່ໃສແດ່. ແຕ່ວ່າຢູ່ໃນກ້ອງມັນອາດຈະບໍ່ເຫັນເນາະ ເພາະວ່າມີຂີ້ຝຸ່ນຄ່ອນຂ້າງຫຼາຍເນາະ. ຊຶ່ງມຸມນີ້ກະ ສາມາດແນມເຫັນສະໜາມບິນໄດ້ດີເນາະ. ໃຜຢາກມາເບິ່ງຍົນຢູ່ນະຄອນປາກເຊກໍມາໄດ້ເລີຍ. ນີ້ ຊຶ່ງຕອນນີ້ເຮືອບິນກຳລັງຈະຂຶ້ນເນາະ, ໜ້າຈະເປັນລຸ້ນຂອງ ATR ເນາະ. ດຽວຈະຂໍຊູມເຂົ້າໄປໃກ້ສະໜາມບິນ ຊຶ່ງພາບມັນຈະແຕກແຮງເນາະ, ກໍຄືຊິບໍ່ເຫັນໄດ້ງ່າຍອະ. ໂອເຄ ຊຶ່ງຂ້ອຍຂໍໃຊ້ເວລາຢູ່ຈຸດນີ້ສັກແປັບໜຶ່ງເນາະ. ໂອເຄ ຫູ ເມື່ອຍ. ໂອເຄ ເຮົາໄປກັນຕໍ່ເນາະ. ຊຶ່ງໄປ ເຮືອບິນກຳລັງຈະຂຶ້ນເນາະ, ແຕ່ວ່າເຮົາຖ່າຍບໍ່ເຫັນ. ໂອເຄ ອັນນີ້ກໍຈະເປັນຂັ້ນສາມເນາະ. ຂໍເກາະຄລິບລະ ເວົ້າໄປ ຂຶ້ນຂັ້ນໄດໄປເມື່ອຍ ເມື່ອຍສຸດໆເລີຍ. ໂອເຄ ໂອເຄ ດຽວຈະຂໍເກາະຄລິບເລີຍກໍແລ້ວກັນເນາະ. ຕອນນີ້ເມື່ອຍແຮງລະ. ໂອເຄ ໄປ ຂໍເກາະຄລິບເລີຍ. ທຸກສິ່ງຕ້ອງມີຈຸດກຳເນີດ ບໍ່ວ່າຈະນ້ອຍພຽງໃດ ກ່ອນທີ່ສິ່ງໃດຈະໄດ້ເກີດ ຕ້ອງມີອຸປະສັກຢູ່ສະເໝີ. ທຸກຢ່າງນັ້ນເປັນໄປໄດ້ ທຸກຄົນຕ້ອງສາມັກຄີ ທຸ່ມເທທັງໝົດທີ່ເຮົາມີ ໃຫ້ທັງກາຍ ແລະ ໃຈ. ພວກເຮົາພ້ອມແລ້ວ ພ້ອມທີ່ຈະກ້າວໄປ. ພວກເຮົາພ້ອມແລ້ວ ພ້ອມກັບສິ່ງໃໝ່ໆ. ພວກເຮົາພ້ອມແລ້ວ ພ້ອມດ້ວຍຄວາມໝັ້ນໃຈ. We are ready, yeah. ພວກເຮົາຈະບິນໄປ ບິນຂຶ້ນໄປພ້ອມກັນ ພ້ອມຈະກ້າວສູ່ວັນແຫ່ງຄວາມສຳເລັດອັນຍິ່ງໃຫຍ່. ເຮົາຈະເຫີນໄປ ໄປຕາມສາຍເມກທີ່ລ່ອງໄຫຼ. ພວກເຮົາພ້ອມແລ້ວ ແມ່ນວ່າຈະໄກສຸດຂອບຟ້າສຸດສາຍຕາ ພວກເຮົາຈະໄປ ພວກເຮົາຈະໄປ ພວກເຮົາຈະໄປ. ທ້ອງຟ້າທີ່ກວ້າງໃຫຍ່ໄພສານ ເສັ້ນທາງທີ່ນຳພາເຮົາ ນຳພາໃຫ້ຂ້ອຍໄດ້ພົບເຈົ້າ ບໍ່ວ່າຈະຢູ່ທີ່ໃດ. ພວກເຮົາພ້ອມແລ້ວ ພ້ອມທີ່ຈະກ້າວໄປ. ພວກເຮົາພ້ອມແລ້ວ ພ້ອມກັບສິ່ງໃໝ່ໆ. ພວກເຮົາພ້ອມແລ້ວ ພ້ອມດ້ວຍຄວາມໝັ້ນ ໂອເຄ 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 ໂອເຄເນາະທຸກທ່ານ. ໂອ້ ເມື່ອຍ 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 ເມື່ອຍ. ຕອນນີ້ເວົ້າໄດ້ຄຳດຽວວ່າເມື່ອຍ ເວົ້າຄຳອື່ນບໍ່ໄດ້ລະ. ຜ່ານດ່ານສາມມາລະ. ຕໍ່ໄປ ດ່ານສີ່ກໍຈະເປັນດ່ານສຸດທ້າຍ ຊຶ່ງກໍຜ່ານມາລະ 500 ກວ່າຂັ້ນ. ມາເຖິງນີ້ ທຸກທ່ານກໍຈະເຫັນມຸມ ທີ່ເຕັມໄປດ້ວຍກິ່ງໄມ້ຫຍ້າເນາະ. ແຕ່ວ່າຖ້າມາເບິ່ງຕາມຕາແລ້ວ ທຸກທ່ານຈະເຫັນຕົວເມືອງນະຄອນປາກເຊແບບຊັດເຈນເນາະ. ສຳລັບໃຜທີ່ຢາກມາເບິ່ງເຮືອບິນເນາະ ກໍມາໄດ້ເລີຍ ເພາະວ່າມຸມນີ້ສາມາດແນມເຫັນສະໜາມບິນໄດ້ເລີຍນີ້. ມັນຈະຢູ່ປະມານນີ້ ດຽວຂີດເສັ້ນໃຫ້. ໂອເຄ ຂຶ້ນໄປແລ້ວຈັ່ງຖ່າຍຂົວ. ໂອເຄ ທາງເທິງນີ້ກໍຈະມີນັກທ່ອງທ່ຽວທີ່ຫຼາຍເນາະ ເຊິ່ງກໍຈະເປັນຝຣັ່ງທີ່ມາທ່ຽວ. ໂອເຄ ຢູ່ເທິງນີ້ສຸດ ທຸກທ່ານຈະໄດ້ເຫັນວິວທີ່ ໂອ້ ງາມເນາະ ງາມ ງາມ. ນີ້ກໍຈະເປັນຂົວທີ່ເຮົາຂ້າມແມ່ນ້ຳຂອງມາເນາະ. ຕົວເມືອງປາກເຊຢູ່ອີກຝັ່ງໜຶ່ງນັ້ນ. ທາງນີ້ກໍຈະເປັນທາງທີ່ໃຊ້ເພື່ອທີ່ຈະເດີນທາງໄປທາງດ່ານຂ້າມຟາກຂອງປະເທດໄທເນາະ. ມຸມຂອງນະຄອນປາກເຊຈາກມຸມສູງ ກໍຈະມີປະມານນີ້ ຊຶ່ງຄຸນນະພາບກ້ອງຕອນນີ້ມັນຍັງຖ່າຍບໍ່ເຫັນຫຍັງຫຼາຍເນາະ. ໄວ້ຖ້າມີອຸປະກອນຄົບເຊັດກວ່ານີ້ ດຽວຈະມາຖ່າຍໃໝ່ກໍແລ້ວກັນ. ໂອເຄ ໄປກັນຕໍ່. ຕອນນີ້ຝຣັ່ງຄ່ອນຂ້າງຫຼາຍເນາະ. ອັນນີ້ກໍຈະເປັນຈຳນວນຂອງຕົວເລກເນາະ ທີ່ຈຳນວນຂັ້ນຄັນໄດທີ່ເຂົາບັນທຶກເອົາໄວ້. ໂອເຄ ດຽວຈະພະຍາຍາມຖ່າຍບໍ່ໃຫ້ເຫັນໜ້າຄົນເນາະ. ຕ້ອງໃຊ້ສຽງເບົາໜ້ອຍໜຶ່ງເນາະ ເພາະວ່າຕອນນີ້ເຮົາສະຖານທີ່ທີ່ມີຜູ້ຄົນຫຼາຍແລ້ວເນາະ. ໂອເຄ ທຸກທ່ານຈະໄດ້ຍິນສຽງທີ່ບໍ່ຄັກເທົ່າໃດ. ໂອເຄ. ສ່ວນອັນນີ້ກໍຈະເປັນພະໃຫຍ່ທີ່ຢູ່ທາງເທິງສຸດຂອງພູລູກນີ້ເນາະ. ເປັນບ່ອນທີ່ໄວ້ສຳລັບບູຊາເນາະ. ໂອເຄ ມຸມທີ່ໄດ້ກໍຈະສົມລາຄາເມື່ອຍຫຼືບໍ່ເນາະ ກໍແນະນຳໃຫ້ທຸກທ່ານມາຮັບເບິ່ງດ້ວຍຕົນເອງ. ຖ້າທຸກທ່ານມາຕອນທີ່ໝອກມົນລະພິດມັນຍັງບໍ່ຫຼາຍເນາະ ທຸກທ່ານຈະເຫັນໂຕຂອງຕາເວັນຕົກດິນເນາະ. ແຕ່ວ່າຕອນນີ້ຂີ້ຝຸ່ນຫຼາຍ ແນມບໍ່ເຫັນຫຍັງເລີຍ. ເຮົາເຫັນຢູ່ນັ້ນເນາະ ກໍຈະເປັນສະໜາມບິນ. ດຽວຈະພະຍາຍາມຊູມໄປ. ໝອກມັນບັງທັດສະນະວິໄສເນາະ ຈົນແທບແນມຍັງບໍ່ຄ່ອຍເຫັນເລີຍນີ້. ອັນນັ້ນກໍຈະເປັນຣັນເວຂອງສະໜາມບິນເນາະ. ໂອເຄ ໂອເຄ ຕອນນີ້ພວກເຮົາກໍຂໍພາທຸກທ່ານທ່ຽວຕໍ່ແລ້ວກັນເນາະ ເພາະວ່າຕອນນີ້ກໍໜ້າຈະເບິດເທົ່ານີ້ ເຫຼືອແຕ່ວ່າເຮົາຈະຂຶ້ນໄປທາງນີ້ເນາະ. ສຳລັບທາງນີ້ກໍຈະເປັນທາງຫຼັງພະ ຊຶ່ງຈະມີວັດຢູ່ ກໍຈະເປັນຈຸດຊົມວິວອີກຈຸດໜຶ່ງ ຊຶ່ງກໍຖືວ່າລົມເຢັນຢູ່ເນາະ ລົມກໍຫາມາເມື່ອກີ້ແຫຼະ. ທາງເທິງກໍຈະມີພະເນາະ ພະພຸດທະຮູບເນາະ ພະອົງ ກະຫຼາຍ ຫຼາຍພາສາ ແລ້ວແຕ່ຄົນຈະເອີ້ນເນາະ. ກໍຈະມີຈຸດທີ່ພະພຸດທະຮູບຕັ້ງຢູ່ຫຼາຍອົງລຽນກັນເປັນແຖວເລີຍ. ຊຶ່ງແຕ່ກ່ອນຈຸດນີ້ມັນຈະບໍ່ຄ່ອຍຈະມີຫຍັງເນາະ ເພາະວ່າສ່ວນໃຫຍ່ແລ້ວແຕ່ກ່ອນຈຸດນີ້ຈະເປັນຈຸດຊົມວິວເນາະ ແຕ່ວ່າຕອນນີ້ເຂົາເອົາມາເຮັດເປັນພະວັດລະ. ແຕ່ກີ້ແຕ່ກ່ອນເນາະ ພະໃຫຍ່ຮູບນີ້ກໍຈະເປັນສີຂາວເນາະ ແລ້ວເພິ່ນກໍຫາມາທາສີໃໝ່ຫວ່າງຈັກປີກ່ອນນີ້ລະ. ໃຜທີ່ຢາກຮູ້ເນາະ ກໍສາມາດຍ້ອນເວລາ Google Map ເນາະ ກັບໄປແລ້ວເບິ່ງໄດ້ເນາະວ່າພະນີ້ເລີ່ມມີສີຕອນປີເທົ່າໃດເນາະ. ຊຶ່ງຕອນນີ້ກໍຈະມີປ້າຍບອກວ່າຫ້າມລົດເມກັບຫ້າມລົດຈັກຂຶ້ນມານະ ເພາະມັນຄ່ອນຂ້າງທີ່ຈະອັນຕະລາຍ. ສ່ວນທາງນັ້ນກໍຈະເປັນທາງທີ່ສຳລັບລົດໃຫຍ່ຂຶ້ນມາເນາະ ນີ້. ສ່ວນອັນນີ້ກໍຈະມີພະງຽນຮູບປະມານນີ້. ມີຫ້ອງນ້ຳນຳເນາະ ແຕ່ວ່າຍັງບໍ່ເປີດໃຊ້ງານນະ. ບໍ່ແນ່ໃຈມີຮ້ານອາຫານບໍ່? ປິດເນາະ ຮ້ານຂາຍຂະໜົມນ້ຳປິດເນາະ. ສ່ວນນີ້ກໍຈະເປັນໂຕຂອງວັດເນາະ ແລ້ວກະຈະມີພະພຸດທະຮູບໃຫຍ່ເນາະ ຕັ້ງຢູ່ໃນໂຕຂອງຫຼັງຄາ ວັດທີ່ເປັນຫຼັງຄາສີຂຽວເນາະ. ຈະມີພະພຸດທະຮູບໃຫຍ່ຢູ່ທາງນັ້ນ ຊຶ່ງຍ່າງຕໍ່ໄປກໍຈະມີຈຸດຊົມວິວເນາະ ຈະເປັນສາລາໄວ້ສຳລັບຊົມວິວ. ໃຜທີ່ຢາກມາຊົມວິວເນາະ ກໍສາມາດມາຮັບຊົມວິວໄດ້ເນາະ. ຕອນນີ້ເມື່ອຍແຮງ. ໂອ້ ໂອເຄ ຢ່າງໜ້ອຍກະໂຊກດີເນາະ ຕອນຂ້ອຍມານີ້ມັນຍັງມີຮ້ານນ້ຳເປີດຢູ່. ໂອເຄ ຈຸດປະສົງຫຼັກຄືມາອອກກຳລັງກາຍແມ່ນບໍ່ນີ້? ຕອນນີ້ເຫື່ອແຕກເລີຍເນາະ ຕອນນີ້ເຫື່ອແຕກເລີຍ. ໃຜທີ່ຢາກມາທ່ຽວເນາະ ມາໄດ້ເລີຍເນາະ. ຈຸດນີ້ຄ່ອນຂ້າງທີ່ຈະຄຸ້ມທີ່ຈະມາຊົມວິວເນາະ. ຖ້າທຸກທ່ານ ຖ້າໄມມັນບັນທຶກໄດ້ເນາະ ຈະໄດ້ຍິນສຽງຕີລະຄັງເນາະ. ໂອເຄ ຢຸດໄປລະ. ໂອເຄ ຈຸດຫຼັກໆກໍຈະມີໂຕວັດເນາະ ແລ້ວກະໂຕຂອງພະພຸດທະຮູບສ່ວນນີ້ເນາະ ຈະມີພະພຸດທະຮູບສ່ວນນີ້ ກໍຈະເບິດປະມານນີ້ເນາະ. ອັນນີ້ກໍຈະເປັນສະຖານທີ່ຈອດລົດ ຊຶ່ງກໍບໍ່ຄ່ອຍມີຫຼາຍເນາະ. ໂອເຄ ລະຫວ່າງນີ້ນັ່ງພັກແປັບເນາະ ຮອດເວລາລົງ ຫຼືວ່າໄປຊົມວິວໃສ ດຽວຈະພາໄປຖ່າຍອີກຮອບໜຶ່ງເນາະ. ໂອເຄ ໂອເຄ ຕອນນີ້ກໍພັກໄດ້ໄລຍະໜຶ່ງແລ້ວເນາະ. ຂ້ອຍຈະຂໍລົງລະ ເພາະວ່າມັນໃກ້ຈະມືດແລ້ວ ມັນຈະອັນຕະລາຍເນາະ. ຢ່າງທີ່ບອກເນາະ ໃຜທີ່ຈະມາກໍແນະນຳມາຊ່ວງເຊົ້າເນາະ ຈະບໍ່ແນະນຳໃຫ້ມາຊ່ວງແລງສັກເທົ່າໃດ ເພາະວ່າມັນຈະບໍ່ຄ່ອຍມີເວລາເນາະ. ໂອເຄ ລະວັງພະລັດ. ໂອ້ຍ ໂອ້ຍ ໂອ້ຍ. ຢູ່ເມືອງປາກເຊເນາະ ກໍຈະເລີ່ມມີການໄຕ້ໄຟລະ ແຕ່ວ່າໃນກ້ອງອາດຈະແນມບໍ່ເຫັນເນາະ. ຊັດເຈນສຸດກໍຈະເປັນໂຕຂອງຂົວເນາະ ຂ້າມນ້ຳຂອງ. ທຸກໆທ່ານເຫັນຢູ່ຕອນນີ້ມັນບໍ່ແມ່ນແມ່ນ້ຳລຳເຊເນາະ ແຕ່ວ່າມັນຈະເປັນແມ່ນ້ຳຂອງເລີຍ. ອັນນີ້ຈະເປັນແມ່ນ້ຳຂອງເນາະ. ບາງຄົນຍັງເຂົ້າໃຈຜິດເນາະວ່າແມ່ນ້ຳທີ່ເຮົາເຫັນຢູ່ຕອນນີ້ມັນບໍ່ແມ່ນແມ່ນ້ຳຂອງນະ ແຕ່ຄວາມຈິງມັນຄືນ້ຳຂອງນັ້ນເອງເນາະ. ຊຶ່ງສະໜາມບິນກໍໜ້າຈະມີຍົນລົງເນາະ. ນັ້ນນະ ອັນແສງໄຟນະ ໜ້າຈະຍົນບໍ່ເນາະ. ໃນກ້ອງແນມບໍ່ເຫັນເນາະ. ໂອເຄ ແຕ່ວ່າສາຍຕາຂ້ອຍຕອນນີ້ແມ່ນສາມາດແນມເຫັນແສງໄຟໄດ້ເນາະ. ໂອເຄ ຄົນກໍຍັງຫຼາຍຢູ່ເນາະ ເພາະຊ່ວງນີ້ຈະເຢັນເປັນພິເສດເນາະ. ໂອເຄ. ນັກທ່ອງທ່ຽວຝຣັ່ງຫຼາຍເນາະ. ນັກທ່ອງທ່ຽວຝຣັ່ງ ຈີນ ຫວຽດນາມ ອ້ອມຂ້າງອາຊຽນ ມີຫຼາຍເນາະ ນັກທ່ອງທ່ຽວມາທ່ຽວນີ້. ຊຶ່ງສຳລັບຈຸດນີ້ ກໍຈະເປັນຈຸດສຸດທ້າຍທີ່ຂ້ອຍຈະພາທຸກທ່ານມາທ່ຽວໃນຄລິບນີ້ເນາະ. ຄລິບຕໍ່ໄປຈະໄປໃສ ກໍຢ່າລືມຕິດຕາມເອົາໄວ້ເນາະ ຕິດຕາມເອົາໄວ້. ໂອເຄ ສຳລັບຄລິບນີ້ ກໍໜ້າຈະເບິດເທົ່ານີ້ເນາະ. ໂອເຄ ສຳລັບຄລິບຕໍ່ໄປເນາະ ຈະພາທຸກທ່ານໄປທ່ຽວໃສເນາະ ກໍຢ່າລືມກົດໄລ ກົດແຊ ກົດ Subscribe ນຳເນາະ ເພື່ອຢ່າລືມຕິດຕາມຄລິບຕໍ່ໄປ. ທີ່ສຳຄັນຢ່າລືມກົດກະດິ່ງນຳເນາະ. ປິດດ້ວຍວິວງາມໆປະເພດນີ້ເນາະ. ໂອເຄ. ດຽວມາປິດອີກຮອບໜຶ່ງແລ້ວກັນເນາະ ປຸກກີ້ປິດແບບບໍ່ທາງການສັກເທົ່າໃດເນາະ. ໂອເຄເນາະ ສຳລັບຄລິບນີ້ກໍຕ້ອງຂໍຈົບໄວ້ພຽງເທົ່ານີ້ເນາະ ເພາະວ່າຕອນນີ້ກະທ່ຽວມາທັງໝົດສອງມື້ເນາະ ອັນນີ້ເປັນມື້ທີສອງເນາະ ຕັ້ງແຕ່ອອກເດີນທາງມາ ແມ່ນບໍ່ວະ ມື້ທີສອງ ມື້ທີສອງເນາະ ແມ່ນລະ ມື້ທີສອງເນາະ ຊຶ່ງຍັງເຫຼືອອີກປະມານໜຶ່ງມື້ເນາະ ກ່ອນທີ່ຂ້ອຍຈະກັບແຂວງສະຫວັນນະເຂດ. ສຳລັບມື້ອື່ນນີ້ຈະພາທຸກທ່ານໄປທ່ຽວໃສເນາະ ກໍຢ່າລືມກົດໄລ ກົດແຊ ກົດ Subscribe ໄວ້ນຳເນາະ ແລະທີ່ສຳຄັນຢ່າລືມກົດກະດິ່ງນຳເນາະ ເພື່ອບໍ່ໃຫ້ພາດຄລິບຕໍ່ໄປຂອງຊ່ອງເຮົາ. ຊຶ່ງສຳລັບຄລິບນີ້ກໍຕ້ອງຂໍປິດໄວ້ພຽງເທົ່ານີ້ເນາະ ໄວ້ພົບກັນຄລິບຕໍ່ໄປ. ໂອເຄເນາະທຸກທ່ານ ສຳລັບທ່ຽວບິນພາທ່ຽວ EP 1 ກໍໄດ້ຈົບລົງໄປແລ້ວເນາະ ຊຶ່ງສຽງນີ້ເນາະ ຂ້ອຍໄດ້ມາອັດຕອນຂ້ອຍກຳລັງຈະຕັດຕໍ່ພໍດີ ກໍໄດ້ສັງເກດວ່າຄລິບທີ່ຂ້ອຍໄດ້ຖ່າຍມາໃນ EP 1 ນີ້ ສ່ວນໃຫຍ່ມັນຈະເປັນການອະທິບາຍສະຖານທີ່ທ່ອງທ່ຽວຫຼາຍກວ່າພາທຸກທ່ານໄປທ່ຽວເນາະ. ກະຕ້ອງຂໍໂທດທຸກທ່ານຫຼາຍໆເນາະ ທີ່ວ່າມັນບໍ່ແມ່ນທ່ຽວບິນພາທ່ຽວທີ່ຂ້ອຍຢາກໃຫ້ເປັນສັກເທົ່າໃດເນາະ ຊຶ່ງມັນເປັນເວີຊັນ 2 ເນາະ ຊຶ່ງຂ້ອຍຈະພະຍາຍາມປັບປຸງຂຶ້ນແລ້ວເນາະ. ແຕ່ວ່າຕອນນີ້ທາງດ້ານອຸປະກອນກໍບໍ່ພຽງພໍເນາະ ກໍສາມາດເຮັດໄດ້ປະມານນີ້ເທົ່ານັ້ນ ແຕ່ວ່າຂ້ອຍຈະພັດທະນາຕໍ່ໄປເລື້ອຍໆເນາະ ຈະບໍ່ຍອມແພ້ພຽງເທົ່ານີ້ເດັດຂາດເລີຍ. ສຳລັບທ່ຽວບິນພາທ່ຽວເນາະ ໃນ EP 1 ນີ້ກໍຖືວ່າເປັນປະສົບການໜຶ່ງສຳລັບການເຮັດທ່ຽວບິນພາທ່ຽວໃນເວີຊັນ 2 ເນາະ. ສຳລັບ EP ນີ້ກໍຈະເປັນ EP 4 ເນາະ ທ່ຽວບິນພາທ່ຽວ EP 4 ຊຶ່ງຂ້ອຍໄດ້ລົງທຶນໄປຈຳນວນມະຫາສານເນາະ ເພາະວ່າກວ່າເຮົາຈະໄດ້ມາແຂວງປາກເຊເນາະ ກໍເປັນສິ່ງທີ່ຍາກລຳບາກ ແຕ່ວ່າຈັ່ງໃດ ບໍ່ຊິຍາກລຳບາກເທົ່າໃດ ຂ້ອຍກໍຈະພາທຸກທ່ານໄປທ່ຽວສະຖານທີ່ຕ່າງໆໃຫ້ໄດ້ເນາະ ສົ່ງເສີມການທ່ອງທ່ຽວຂອງປະເທດເຮົາ ແລະ ຕ່າງປະເທດ. ກໍຕ້ອງຂໍຂອບໃຈທຸກທ່ານຫຼາຍໆເນາະ ຊຶ່ງຖ້າມີຂໍ້ມູນຜິດພາດສ່ວນໃດສຳລັບໃນຄລິບນີ້ ກໍຕ້ອງຂໍໂທດຫຼາຍໆເນາະ ເພາະວ່າຂໍ້ມູນບາງສ່ວນເນາະ ພາຍໃນປະເທດລາວແມ່ນມັນຈະຫາຂໍ້ມູນໄດ້ຍາກແຮງເນາະ. ກໍຕ້ອງຂໍຂອບໃຈທຸກທ່ານຫຼາຍໆເນາະ ທີ່ເຂົ້າມາເບິ່ງຄລິບນີ້ ແລ້ວໄວ້ພົບກັນໃນທ່ຽວບິນພາທ່ຽວຕໍ່ໄປເນາະ ຊຶ່ງຈະມີການພັດທະນາແນວໃດ ກໍລົບກວນຮັບຊົມນຳເນາະ. ຂໍຂອບໃຈທຸກທ່ານ.